ຕໍ່. ກ່ອນຈະໄປຕໍ່ ຖາມແມ່ໝອນກ່ອນ. ເຮົາຮຽນເລື່ອງກຳປະເພດໃດໆ ມື້ກີ້ນີ້ແມ່ໝອນ? ຮະ? ສີ່ປະເພດຄື ກຳມະຊະນົກ ຊະນົກກຳ ອຸປະຖຳພະກະກຳ ອຸປະປີລິກະກຳ ແລະ ອຸປະຄາຕະກະ. ປາກົດວ່າເຮົາຮຽນໄດ້ສາມຢ່າງເນາະ, ອະທິບາຍໄປໄດ້ສາມຢ່າງ ຄືຊະນົກກຳ ກຳເຮັດໃຫ້ເກີດ, ອຸປະຖຳພະກະ ຫຼືວ່າອຸປະຖຳພົກກຳ ກຳເຂົ້າໄປຕາມອຸປະຖຳ, ອຸປະປີລິກະກຳ ກຳເຂົ້າໄປບຽດບຽນເນາະ. ຄັນອຸປະຖຳກໍຄືກຳປະເພດດຽວກັນ ອຸປະຖຳກັນ, ຄັນບຽດບຽນກໍກຳຄົນລະຝ່າຍໄປບຽດບຽນກັນ ໄປບຽດບຽນກັນ. ມາ ບັດນີ້ມາຕໍ່ອຸປະຄາຕະກະກຳ. ອຸປະຄາຕະກະ ອຸປະຄາດ ອຸປະຄາດ ອຸປະຄາດຄືຫຍັງ? ອຸປະຄາດນີ້ນະ ຄາຕະ ຕົວນີ້ແປວ່າຂ້າ ຫຼື ບຽດບຽນ. ຄາຕະ ຄາຕະ ພາສາໄທນີ້ ເວລາເຂົາຂຽນ ເຂົາຂຽນຕາມບາລີເລີຍເນາະ, ເຂົາຂຽນຕາມບາລີເລີຍ. ຂ້າ ເຂົາຂຽນໂຕນີ້ເລີຍ ມາຈາກຄາຕະ ເຂົາຂຽນໂຕຄໍ ຄໍອາຄາດນະ. ບາງເທື່ອເພິ່ນກໍໃຊ້ວ່າອາຄາຕະ ອາຄາດນັ້ນເອງ ອາຄາດ. ສະນັ້ນ ອຸປະຄາຕະກະ ຄືກຳເຂົ້າໄປກຳຈັດຕັດຮອນ, ກຳເຂົ້າໄປກຳຈັດຕັດຮອນ. ກຳຈັດຕັດຮອນຫຍັງລະ? ກຳຈັດຕັດຮອນກຳອື່ນ ແລ້ວສົ່ງຜົນເອງ ຫຼືວ່າມອບໃຫ້ກຳອື່ນສົ່ງຜົນ. ມື້ນັ້ນອາຈານໃຫ້ຄູບາໂນຂຽນໃສ່ນີ້ ຂຽນຕື່ມໃສ່ຫຼືຍັງ? ຄູບາໂນ ມັກຂະກຳຂຽນຕື່ມໃສ່ຫຼືຍັງ? ຕື່ມໃສ່ຫຼືຍັງ? ເອົາອະທິບາຍໃຫ້ຟັງກ່ອນໃນຕອນເບື້ອງຕົ້ນກ່ອນ. ກຳດີເປັນອຸປະຄາດແບບໃດ? ສົມມຸດວ່າມັງກອນນີ້ນະ ຂ້າພໍ່ຕີແມ່ ແຕ່ບໍ່ເຖິງຂັ້ນຕາຍ ໂວຍວາຍ ສົມມຸດເນາະ ໂວຍວາຍ ພໍ່ມາຮ້າຍພໍ່ ແມ່ມາຕີແມ່ ບໍ່ຈຳເປັນຕ້ອງເວົ້າເຖິງຢ່າງອື່ນ ນີ້ຍັງສ່ຳນີ້ແຫຼະ ແມ່ນບໍ່? ຂ້າສັດ ລັກຊັບ ປະພຶດຜິດໃນກາມ ເວົ້າຕົວະ ດື່ມນ້ຳເມົາ ເຮັດມາເອົາແທ້ເອົາວ່າ. ມາມື້ໜຶ່ງມາໄດ້ຍິນໄດ້ຟັງທຳ ເກີດຄວາມສັງເວດໃຈວ່າ ໂອ້ ເຮົາຄືເຮັດກຳອັນລາມົກຊົ່ວຊ້າແທ້ເນາະ. ກຳທີ່ບໍ່ດີນີ້ມີປະມານຍິ່ງເລີຍ ມັງກອນເຮັດໄວ້ນີ້. ແຕ່ມັງກອນໄດ້ມາຈະເລີນສະມາທິ ແລະ ໄດ້ฌານ. ມັງກອນໄດ້ฌານ ແລະ ຮັກສາฌານໄວ້ ฌານບໍ່ເສື່ອມ. ອັນມັງກອນເຮັດໄວ້ນີ້ ໄອ້ຄຳວ່າຕັດ ບໍ່ໄດ້ຕັດຖິ້ມເດ້ ຕັດການໃຫ້ຜົນຂອງມັນ ຕັດການໃຫ້ຜົນຂອງມັນ ບໍ່ໃຫ້ມັນສົ່ງຜົນນຳໄປເກີດ. ฌານະຈິດນີ້ນະ ສົ່ງຜົນເປັນฌານວິບາກ ເຮັດໃຫ້ມັງກອນໄປເກີດໃນພົມມະໂລກ ອາຍຸຈັກປີ? ຫຼາຍກັບ ຫຼາຍຮ້ອຍຫຼາຍພັນກັບ ແລ້ວແຕ່ກຳລັງฌານ ເຫັນບໍ່? ແຕ່ມັນບໍ່ໄດ້ກຳຈັດແຕ່ຄວາມຊົ່ວຫັ້ນເດ້. ມີບໍ່ລະ ຕອນນັ້ນມັງກອນໃຈດີໆ ແບ່ງປັນໃຫ້ທານ ມີບໍ່? ມີ. ແມ່ນບໍ່? ຊ່ວຍເຫຼືອເກື້ອກູນຄົນອື່ນ ມີບໍ່? ມີ. ມີທັງດີທັງຊົ່ວທີ່ມັງກອນເຮັດໄວ້ນີ້ນະ ແຕ່ມັງກອນດັນມາເຮັດກຳຕົວເປັນກຳພິເສດ. ກຳຕົວນີ້ກໍເລີຍເອີ້ນວ່າອຸປະຄາດ ເຂົ້າໄປຕັດຮອນຜົນຂອງກຳອື່ນ ບໍ່ໃຫ້ກຳອື່ນໄດ້ໂອກາດສົ່ງຜົນ. ຄິວນີ້ຄິວຂອງຂ້ອຍ ຂ້ອຍຕ້ອງພາຄົນຜູ້ນີ້ໄປເກີດໃນພົມມະໂລກ. ເມື່ອໄປເກີດໃນພົມມະໂລກແລ້ວ ຖາມວ່າກຳຊົ່ວທີ່ລາວເຄີຍຂ້າພໍ່ຕີແມ່ຢູ່ນີ້ ແລະ ກຳດີທີ່ລາວເຄີຍເຮັດນີ້ຍັງຢູ່ບໍ່? ຍັງຄືເກົ່າ ແຕ່ວ່າຍັງບໍ່ແມ່ນໂອກາດຂອງເຂົາ. ແບບນີ້ເອີ້ນວ່າກຳເຂົ້າໄປຕັດຮອນ. ຄັນຊັ້ນອຸປະຄາດຝ່າຍກຸສົນໝາຍເຖິງฌານເນາະ ແມ່ນອຸປະຄາດ ກຳໜັກນີ້ฌານ ກຳອື່ນບໍ່ໄດ້ເດ້ ກັ້ນບໍ່ໄດ້ເດ້. ຄັນໄດ້ฌານແລ້ວນີ້ ເຖິງເຈົ້າຈະຂ້າຜູ້ນີ້ຕີຜູ້ນັ້ນມາຫຼາຍປານໃດກໍຕາມ ຂໍແຄ່ບໍ່ຄັນຂ້າພໍ່ຂ້າແມ່ ເຖິງຈະທຸບພໍ່ຕີແມ່ກໍຕາມ ແຕ່ຍັງບໍ່ຄັນເຖິງຂັ້ນຂ້ານີ້ ຄົນອື່ນນີ້ຂ້ອຍຂ້າມາເປັນຮ້ອຍເປັນພັນກໍຢ່າ ແຕ່ວ່າຂ້ອຍມາຈະເລີນฌານໃນພາຍຫຼັງ ກ ກໍໄປພົມມະໂລກ ໄດ້ຟັງທຳຢູ່ພຸ້ນ ອາດຈະບັນລຸເລີຍກໍມີ. ແຕ່ວ່າເວລາເຮັດມາແນວນັ້ນແລ້ວນີ້ ໃຈມັນຖືກຄວາມອາຄາດມັນກຸ້ມລຸມເຮງແລ້ວນີ້ ການຈະມາເຮັດໃຫ້ໄດ້ຊານມັນຍາກ. ອັນນີ້ເຮົາສົມມຸດວ່າມັນໄດ້ ແມ່ນບໍ່? ສົມມຸດວ່າສາມາດເຮັດໄດ້ ຢ່າງເຊັ່ນອົງຄຸລິມານເດ້ ແມ່ນບໍ່? ກໍຍັງໄດ້ຊານ ບໍ່ໄດ້ຊານບັນລຸອະລະຫັນກໍມີ ແມ່ນບໍ່? ອັນນີ້ເວົ້າໃຫ້ຝ່າຍກຸສົນກ່ອນ. ບາດນີ້ຝ່າຍ ອັນນີ້ກ່ອນ ເວົ້າໂຕນີ້ໃຫ້ຈຳແນກ ຢ້ານໄປແລ້ວລະ ຢ້ານໂຍມບໍ່ເຂົ້າໃຈເລີຍ. ຊານນີ້ນະ ມັນໄປຕັດຮອນກຳດີກໍຕາມ ກຳຊົ່ວກໍຕາມ ແລ້ວມັນສົ່ງຜົນໄປເກີດເອງ. ນີ້ເອີ້ນວ່າໄປຕັດຮອນຜົນຂອງກຳດີກຳຊົ່ວແລ້ວ ຕົວເອງສົ່ງຜົນເອງ. ປ່ຽນບໍ່ນີ້ ແມ່ອອກນ້ອຍ? ປ່ຽນ ເອົາແມ່ອອກນ້ອຍບໍ່ນີ້? ຄັນເວົ້າແມ່ອອກນ້ອຍລະເວົ້າຮອດອັນພໍ່ອອກມອງໂລດນະນີ້ເນາະ. ຄືກັນເດ້. ສົມມຸດວ່າແມ່ອອກນ້ອຍນີ້ນະ ກໍເຄີຍເຮັດບໍ່ດີມາຄືກັນ ກິນເຫຼົ້າເມົາສຸລາ ເຄີຍຮ້າຍຜົວຮ້າຍລູກຮ້າຍເຕົ້າ ສົມມຸດເນາະ ເຮັດມາຫຼາຍ. ບາງເທື່ອກໍ ແມ່ນບໍ່? ຫຼິ້ນໄພ້ ຫຼິ້ນເບ້ຍເຈ້ຍໄພ້ ຫຼືວ່າຮ້າຍພໍ່ຮ້າຍແມ່ກໍມີ ແມ່ນບໍ່? ຊົ່ວບໍ່ແບບນີ້? ຊົ່ວ. ເດີ ຜູ້ນັ້ນເດີ ແມ່ອອກນ້ອຍເດີ. ແຕ່ວ່າມາພາຍຫຼັງ ແມ່ອອກນ້ອຍປັບປຸງຕົວເອງ ເຂົ້າວັດ ຮັກສາສິນ ຟັງທຳ ຈະເລີນກຸສົນ ບັນລຸໂສດາປັດຕິມັກ. ບັນລຸໂສດາບັນ ແມ່ອອກນ້ອຍນີ້ນະ ເປັນກຸສົນບໍ່ນີ້? ມັກຂະກຸສົນ. ຄວາມດີຄວາມຊົ່ວທີ່ແມ່ອອກນ້ອຍເຄີຍເຮັດນີ້ນະ ໂສດາປັດຕິມັກຕັດໄດ້ໝົດ. ຂ້ອຍຫ້າມເຈົ້ານຳລາວໄປເກີດໃນນະລົກ ກຳເນີດເດຍລະສານ ເປດ ອະສຸລະກາຍ. ແຕ່ຂ້ອຍນີ້ບໍ່ນຳເກີດ ຂ້ອຍນີ້ ໂສດາປັດຕິມັກບໍ່ນຳເກີດ ມັນສົ່ງແຕ່ເປັນໂສດາປັດຕິຜົນ ຜົນຂອງມັນ ແຄ່ສະເຫວີຍນິບພານ. ມັນກໍເລີຍບໍ່ສາມາດນຳແມ່ອອກນ້ອຍໄປສະຫວັນໄດ້ ແຕ່ມັນກໍຕາມມອບໃຫ້ທານໃຫ້ສິນທີ່ແມ່ອອກນ້ອຍເຄີຍເຮັດໄວ້ນີ້. ແມ່ອອກນ້ອຍກໍເຄີຍເຮັດນີ້ ກ່ອນຈະໄດ້ບັນລຸໂສດາບັນ ລາວກໍຮັກສາສິນມາ ໃຫ້ທານມາ ຈະເລີນພາວະນາມາ. ໄອ້ບຸນປະເພດນີ້ນີ້ນະ ຫຼືແມ້ແຕ່ກ່ອນໜ້າພຸ້ນ ລາວກໍເຄີຍອຸປະຖຳຄ້ຳຊູພໍ່ແມ່ ເຄີຍລ້ຽງລູກລ້ຽງເຕົ້າ ເຮັດດີກັບສາມີຢູ່ນີ້ ແມ່ນບໍ່? ເກື້ອກູນຄົນອື່ນຢູ່. ກຸສົນພວກນັ້ນແຫຼະໄດ້ໂອກາດສົ່ງຜົນ. ແບບນີ້ເອີ້ນວ່າຕັດຮອນ ແຕ່ມອບໃຫ້ກຳອື່ນສົ່ງຜົນ. ມັນເປັນຕົວຕັດ ແຕ່ມັນບໍ່ສົ່ງຜົນເອງ, ມັນໃຫ້ກຳດີອື່ນສົ່ງຜົນ. ເຂົ້າໃຈເນາະ? ອ້າວ ມາຕົງກັນຂ້າມບາດນີ້, ຕົງກັນຂ້າມ. ເປັນຈັ່ງໃດ? ບໍ່ ບໍ່ແມ່ນ. ອັນນີ້ບໍ່ລອດ, ຍັງບໍ່ລອດຢູ່ອັນນີ້. ຈະເຮັດໃຫ້ເຈົ້ານີ້ລ່ຳລວຍ, ມີຍົດຖາບັນດາສັກ ແຕ່ຍັງບໍ່ລອດຢູ່, ຄັນເຈົ້າຄິດບໍ່ດີ ເວົ້າບໍ່ດີຢູ່ ບໍ່ລອດ. ເອົາມາຝ່າຍຕົງກັນຂ້າມບາດນີ້, ຝ່າຍອະກຸສົນ ອະນັນຕະລິຍະກຳ. ອະນັນຕະລິຍະກຳ ລົງໄປໜ້າຕໍ່ໄປເລີຍ, ອະນັນຕະລິຍະກຳ. ເຫັນບໍ່? ອະນັນຕະລິຍະກຳຫ້າປະການ. ນິງລອງທ່ອງໃຫ້ອາຈານຟັງເດີ, ອະນັນຕະລິຍະກຳຫ້າ. ນິງເບິ່ງໜ້າອາຈານນີ້, ບໍ່ເບິ່ງກະດານ, ເບິ່ງໜ້າອາຈານ. ອະນັນຕະລິຍະກຳຫ້າ. ໂອ້ ຄົນພຸດບໍ່ຮູ້ອະນັນຕະລິຍະກຳ ບໍ່ຜ່ານເດ້. ຍັງບໍ່ຜ່ານ, ຍັງບໍ່ຜ່ານ. ຄັນບໍ່ໄດ້ພາສາບາລີກໍໄດ້ພາສາລາວ. ຂ້າແມ່ ຂ້າພໍ່ ຂ້າພະອະລະຫັນ ເຮັດເລືອດພະພຸດທະເຈົ້າໃຫ້ຫໍ້ ແບ່ງແຍກສົງ. ນີ້ລອງເວົ້າເບິ່ງດູບາດນີ້. ຂ້າແມ່ ຂ້າພະອະລະຫັນ ເຮັດເລືອດພະພຸດທະເຈົ້າໃຫ້ຫໍ້ ແບ່ງແຍກສົງ. ໂອ້ ສາທຸເດ້ ສາທຸ. ປ້າ ດີເນາະ ເວົ້າບາດດຽວຈື່ເລີຍເນາະ. ແຕ່ວ່າຕາຢາກລັອກໆແລັກໆໜ້ອຍໜຶ່ງ. ມັນບໍ່ໄດ້ເປັນອີ່ຫຍັງຫຼວງຫຼາຍເລີຍນະ, ຫ້າຢ່າງເອງ ແມ່ນບໍ່? ຫ້າຢ່າງເອງ. ຄວນຈື່ແຫຼະ ອາຈານວ່າ. ຄັນພາສາໄວລຸ້ນເຂົາບອກ ຝັງໄວ້ໃນໝາກກະດອງໃຈໃຫ້ເຂົາ ວ່າເຮົາຈະບໍ່ເຮັດອັນນີ້, ມັນເປັນກຳຊົ່ວທີ່ມັນຕ້ອງໄປນະລົກແນ່ນອນ. ພະພຸດທະເຈົ້າຕັດວ່າ ພິກຂຸທັງຫຼາຍ, ກຳຫ້າປະການນີ້ນະ ເປັນອະກຸບປະທຳ ອະກຸບປະກຳ ຄືບໍ່ສາມາດແກ້ໄຂແລ້ວ, ບໍ່ສາມາດເຮັດໃຫ້ກຳເລີບ, ຄືບໍ່ສາມາດປ່ຽນແປງໄດ້ແລ້ວ. ໝາຍເຖິງວ່າບໍ່ສາມາດປ່ຽນແປງຜົນມັນໄດ້, ມັນຕ້ອງຕົກນະລົກແນ່ນອນ. ແຕ່ວ່າຕົກນະລົກດົນທີ່ສຸດຄືສັງຄະເພດ. ໂດຍສັງຄະເພດ. ມາຕຸຄາດນີ້ຂ້າແມ່, ປິຕຸຄາດຂ້າພໍ່, ອະລະຫັນຕະຄາດຂ້າພະອະລະຫັນ, ໂລຫິດຕຸບາດ ມີຈິດຄິດບໍ່ດີ ເຮັດເລືອດພະພຸດທະເຈົ້າໃຫ້ຫໍ່ຂຶ້ນ. ບໍ່ມີຜູ້ໃດສາມາດເຮັດເລືອດພະພຸດທະເຈົ້າໃຫ້ອອກໄດ້ ຢ່າງຫຼາຍແຄ່ຫໍ່ ນອກຈາກໝໍຜູ້ຮັກສາຜູ້ດຽວ. ສັງຄະເພດກໍຄືແບ່ງແຍກສົງ. ໃນບັນດາກຳຫ້າຢ່າງນີ້ນະ ໜັກສຸດຄືສັງຄະເພດ. ໜັກສຸດເລີຍສັງຄະເພດນີ້ ໃນບັນດາອະນັນຕະລິຍະກຳ. ລອງລົງມາກະໂລຫິດຕຸບາດ, ລອງລົງມາກະອະລະຫັນຕະຄາດ. ໜຶ່ງ ໂຕນີ້ນະ ໜັກສຸດ, ສອງ ສາມ. ລອງລົງມາບາດນີ້ ຫາກວ່າແມ່ກັບພໍ່ນີ້ນະ ມີຄຸນສະເໝີກັນ, ຂ້າແມ່ໂທດຫຼາຍກ່ອນ, ເພາະແມ່ນີ້ມີຄຸນຫຼາຍກັບລູກກ່ອນພໍ່ນະ. ເປັນຫຍັງພາສາບາລີເວລາເພິ່ນເວົ້າ ເພິ່ນເອົາແມ່ຂຶ້ນກ່ອນເດ້ ບໍ່ເອົາພໍ່ຂຶ້ນກ່ອນນະ? ພາສາບ້ານເຮົາລະພໍ່ແມ່, ພາສາບາລີບໍ່ແມ່ນແມ່ພໍ່. ຕ່າງກັນບໍ່? ເພາະວ່າແມ່ນີ້ມີຄຸນຫຼາຍກ່ອນພໍ່. ອັນນີ້ເວົ້າໂດຍປົກກະຕິ. ຖ້າຫາກວ່າພໍ່ມີສິນດີກວ່າ ແມ່ບໍ່ມີສິນເລີຍ, ຂ້າພໍ່ບາບຫຼາຍກ່ອນ. ຫາກວ່າມີສິນສະເໝີກັນ, ມີຄຸນທຳສະເໝີກັນ, ຂ້າແມ່ບາບຫຼາຍກ່ອນ. ແຕ່ຕ້ອງເປັນມະນຸດ. ພໍ່ເປັນມະນຸດ, ແມ່ເປັນມະນຸດ, ພະອະລະຫັນເປັນມະນຸດ, ຈັ່ງຄ່ອຍເອີ້ນວ່າອະລະຫັນຕະຄາດ ໃນທີ່ນີ້ທີ່ເປັນອະນັນຕະລິຍະກຳເນາະ. ສຸດທ້າຍກໍຄືໂທດເບົາສຸດກໍຄືຂ້າພໍ່ ເປັນອັນດັບທີຫ້າ. ບໍ່ມີສັດນີ້ນະ. ສັດນີ້ມັນບໍ່ມີແບບນັ້ນ, ບໍ່ມີອະນັນຕະລິຍະກຳແບບນີ້. ຕ້ອງເປັນມະນຸດ. ທັນບໍ່? ເນາະ ໃນບັນດາການຂ້ານີ້ ອັນນີ້ໂທດຫຼາຍສຸດຄືສັງຄະເພດ ຕົກນະລົກຕະຫຼອດກັບ. ຕົກນະລົກຕະຫຼອດກັບເລີຍ. ເຖິງເພິ່ນບໍ່ໄດ້ເວົ້າອະລິຢູປະວາທະເອົາໄວ້, ແຕ່ກໍຂໍໃຫ້ຮູ້ວ່າ ອະລິຢູປະວາທະມີໂທດເໝືອນກັບອະນັນຕະລິຍະກຳເລີຍ, ແຕ່ແກ້ໄຂໄດ້. ເພິ່ນເລີຍເປັນອະນັນຕະລິຍະກຳ, ມີໂທດເໝືອນກັນເລີຍເດ້, ມັນບໍ່ແມ່ນໂທດເບົາໆເດ້, ແຕ່ວ່າຍັງແກ້ໄຂໄດ້, ຂໍຂະມາລາໂທດ ແລ້ວກະແກ້ໄຂໄດ້ຢູ່ເພິ່ນນີ້. ຄຳວ່າແກ້ໄຂຄືມັນບໍ່ກັ້ນ, ແຕ່ວ່າມັນຕ້ອງສົ່ງຜົນໃຫ້ເຈົ້າ, ແຕ່ວ່າມັນບໍ່ກັ້ນເດນີ້, ບໍ່ກັ້ນສະຫວັນນິບພານ. ຢ່າງເຊັ່ນສະໄໝກ່ອນນະ, ຄົນທີ່ບໍ່ເຄີຍຟັງພະພຸດທະເຈົ້າເລີຍ, ຮ້າຍພະພຸດທະເຈົ້າພຸ້ນແຫຼະ, ພາຍຫຼັງມາຟັງທຳປຶບ ບັນລຸເປັນອະລະຫັນກໍຍັງໄດ້, ແມ່ນບໍ່? ຮ້າຍພະພຸດທະເຈົ້າເປັນຫຍັງ? ອະລິຢູປະວາທະ ແມ່ນບໍ່? ແຕ່ວ່າມັນແກ້ໄຂໄດ້ ກໍຍັງບັນລຸມັກຜົນນິບພານໄດ້, ໄປສະຫວັນໄດ້. ເພິ່ນເລີຍບໍ່ເອີ້ນວ່າອະນັນຕະລິຍະກຳ, ເຖິງຈະມີໂທດເໝືອນກັນກໍຕາມ. ລະວັງເດີແມ່ອຶ່ງເດີ, ໄປກ່າວຮ້າຍພະອະລິຍະເຈົ້ານີ້. ທັນບໍ່ຄະນະ? ອາຈານເວດທັນບໍ່? ທັນເນາະ. ສະແດງວ່າຫ້າຢ່າງນີ້ນະ ໂດຍຕົງເລີຍ ເປັນອຸປະຄາຕະກະກຳ, ກຳເຂົ້າໄປຕັດຮອນກຳອື່ນ. ສົມມຸດວ່າມັງກອນນີ້ນະ ເຮັດຄວາມດີໄວ້ຫຼາຍປານໃດກໍຕາມ, ລ້ຽງພະມື້ລະແສນອົງ ແສນອົງ ຢູ່ 100 ປີ, ສຸດທ້າຍແລ້ວມັງກອນໃຈຮ້າຍ ເອົາມີດໄປຂ້າແມ່ຊະ, ແມ່ຕາຍ. ຄວາມດີທີ່ມັງກອນເຮັດໄປ ບໍ່ມີໂອກາດສົ່ງຜົນ. ຄວາມຊົ່ວອັນອື່ນກໍຍັງບໍ່ມີໂອກາດສົ່ງຜົນອີກ. ເພາະນີ້ມັນຕັດຮອນເອງ ແລະ ມັນສົ່ງຜົນເອງຂອງມັນເລີຍ. ແມ່ນ. ແຕ່ວ່ານຳເກີດຊື່ໆໃດ໋. ມັນບໍ່ແມ່ນວ່າເຈົ້າພົ້ນມາເປັນມະນຸດແລ້ວ ເຈົ້າຈະບໍ່ທຸກຍ້ອນກຳນີ້, ມັນບໍ່ໝົດໃດ໋. ເພາະຈິດເກີດຂຶ້ນຕອນເຈົ້າຈະຂ້າ ອັນກໍຢາກຮ້າຍພໍແຮງໃດ໋ ພວກນັ້ນແມ່ນບໍ່? ຕອນໄປຂ້າ ອັນກ່ອນຈະລົ້ມຈະຕາຍອີກ ກໍໃຊ້ຄວາມພະຍາຍາມບັກຫຼາຍໆ. ແຄ່ດວງດຽວເອງ ມັນສົ່ງເຈົ້າໄປລົງນະລົກ. ແຕ່ວ່າມາເກີດເປັນມະນຸດແລ້ວ ເຫັນບໍ່ ພະໂມກຄັນລານະ ຕັດສິນໃຈຂ້າແມ່. ອັນນີ້ຂໍເວົ້າເລື່ອງລາວເລົ່າໃຫ້ຟັງໜ້ອຍໜຶ່ງ. ພະໂມກຄັນລານະນີ້ເປັນຄົນດີຫຼາຍ ແມ່ອອກເອີຍ, ດີແທ້ດີວ່າ. ພໍ່ແມ່ຕາບອດ ລ້ຽງຢູ່ຜູ້ດຽວ ລ້ຽງຢ່າງດີເນາະ. ແມ່ກໍອີ່ຕົນລູກ. ແມ່ໝອນອີ່ຕົນລູກບໍ່? ຮັກລູກບໍ່? ລູກເອີຍ ວ່າຊັ້ນ, ພໍ່ແມ່ຂອງພະໂມກຄັນລານະ ອະດີດຊາດເພິ່ນນັ້ນນະ, ເອົາເມຍຊະລູກ, ອີ່ຕົນເຈົ້ານະ. ວຽກຢູ່ປ່າກໍແມ່ນເຈົ້າ, ວຽກຢູ່ນາກໍແມ່ນເຈົ້າ, ວຽກຢູ່ເຮືອນກໍແມ່ນເຈົ້າ. ພໍ່ແມ່ອີ່ຕົນເຈົ້າ. ໂອ້ຍ ພໍ່ແມ່ ບໍ່ເປັນຫຍັງ, ລູກສາມາດລ້ຽງພໍ່ແມ່ໄດ້ຜູ້ດຽວກໍໄດ້, ບໍ່ເອົາດອກເມຍນີ້ນະ ເພິ່ນວ່າ. ພໍ່ແມ່ກໍຄຸມແລ້ວຄຸມອີກ ຄຸມແລ້ວຄຸມອີກ. ຄັນບໍ່ເອົາກໍຢ້ານພໍ່ແມ່ນີ້ຊິໃຈບໍ່ດີ ວ່າຊັ້ນ. ພໍແຕ່ງການແຕ່ງງານໃໝ່ ສະໃພ້ໃໝ່ ແມ່ອອກຕຸ້ຍເອີຍ, ປານແມ່ອອກໜິງໄປວັດໃໝ່ໆພຸ້ນແຫຼະ. ໂອ້ຍ ຕະໝອບຕອບຂາເຂົ້າໃກ້ຄູບາອາຈານກໍຍັງບໍ່ກ້າ. ຍ່າງໄປກົ້ມໄປ 30 ແມັດຍັງກົ້ມແຫຼະ ຄວາມເຄົາລົບຄູບາອາຈານ. ສະໃພ້ໃໝ່ເດ້ເນາະ. ດົນເຂົ້າ ດົນເຂົ້າ ໂຫ ຍ່າງສວນທາງອາຈານນີ້ເບັ່ງເອິກໄປພຸ້ນນະບາງເທື່ອ. ເຮົາສັງເກດເບິ່ງແມ່ນເນາະ ແມ່ນບໍ່? ພວກເຮົາມາສັງເກດເບິ່ງເດີ ເຮົາລອງສັງເກດເບິ່ງ ເປັນອີ່ຫຼີເດ້. ມັນເລີ່ມມັນເຄີຍເອງຫັ້ນນະ ບາງເທື່ອສະໃພ້ເກົ່າອັນນັ້ນ. ອັນນີ້ຄືກັນເລີຍນີ້ ສະໃພ້ໃໝ່ ເຄົາລົບພໍ່ຜົວແມ່ຜົວດີໆ ເຮັດດີກັບຜົວຂະໜາດເລີຍເນາະ ແລ້ວກໍຮັກຜົວດີເພິ່ນນີ້. ດົນໄປດົນໄປ ສະໃພ້ເກົ່າມາໄດ້ນີ້ເອີຍ ອັນນີ້ກໍໜ້າລຳຄານ ອັນນັ້ນກໍບໍ່ໜ້າພໍໃຈແລ້ວບັດນີ້. ເລີ່ມຊັງພໍ່ຜົວແມ່ຜົວບັດນີ້. ໂອ້ຍ ສອງຕາເຖົ້າຕາບອດນີ້ກໍໄດ້ ເຮັດຫຍັງກໍຫຍຸ້ງກໍຍາກ ເຮັດອີ່ຫຍັງກໍລຳບາກ ໄປໃສມາໃສກໍຍາກ ຍ້ອນສອງເຖົ້າຕາບອດນີ້ແຫຼະ ເພິ່ນວ່າເດ້ບັດນີ້. ບອກຜົວ ເອົາພໍ່ແມ່ເຈົ້າໄປປ່ອຍຊະ ພໍ່ແມ່ເຈົ້ານີ້ ໂອ້ ຂ້ອຍຢູ່ນຳບໍ່ໄດ້ດອກ ວ່າຊັ້ນ. ໂອ້ຍ ບໍ່ໄດ້ ຂ້ອຍຖິ້ມພໍ່ຖິ້ມແມ່ຂ້ອຍບໍ່ໄດ້. ເຈົ້າຂ້ອຍກໍຮັກຢູ່ ແຕ່ຂ້ອຍກໍຮັກພໍ່ຮັກແມ່ຂ້ອຍຢູ່. ຫາວິທີເຮັດຈັ່ງໃດລາວຊິແຕກກັບພໍ່ແມ່ລາວນີ້. ເຍາະຫຼາຍຄັ້ງຫຼາຍຄາວກໍບໍ່ເຊື່ອຜົວນີ້ກໍໄດ້. ຜົວນະວ່າພໍ່ແມ່ບໍ່ດີນະ. ຜົວໄປເຮັດວຽກ ເອົາເຂົ້າມາໃຫ້ພໍ່ຜົວແມ່ຜົວກິນກັນ ຢາຍສະໄວ້ ຖິ້ມສະນຳກາງເຮືອນຫັ້ນນະ. ຜົວມາກໍ ພໍ່ແມ່ເຈົ້າເຮັດ. ເລີ່ມຕະຄິດຕະຂວາງໃຈໜ້ອຍໜຶ່ງ ອ້າວ ບໍ່ເປັນຫຍັງ ເອງກໍມ້ຽນ. ຖ່າຍອຸດຈາລະປັດສາວະເທິງເຮືອນ ບັດນີ້ເຮັດໃຫ້ເພິ່ນເຮງຮ້າຍເຂົ້າເທື່ອລະໜ້ອຍ ເທື່ອລະໜ້ອຍຫັ້ນນະ. ແຜນການຂອງລາວບໍ່ທຳມະດາເດ້. ຍັງວ່າລະວັງຍິງເອີຍ ແນບນຽນຂະໜາດໃດ ພວກຢາກເຮັດໃຫ້ໝູ່ນີ້ ມີວາງແຜນດີໆເດ້ພວກນີ້ ແຜນດີ ໄວ້ຄືເບິດ ຄືເບິດເລີຍ. ສຸດທ້າຍມາພະໂມກຄັນລານະນີ້ອົດບໍ່ໄຫວຄືກັນ. ນີ້ແມ່ພົມມະນີຄົບຄົນພານນະ ຕອນແລກໆນີ້ຍັງບໍ່ເປັນຫຍັງ ດົນເຂົ້າດົນເຂົ້າ ພານມັນພາໄປເອງອັດຕະໂນມັດເລີຍ. ມັງກອນບັດນີ້ເຂົ້າລັອກເລີຍ ຕັດສິນໃຈຂ້າພໍ່ຂ້າແມ່. ຍົວະກ່ອນ ພໍ່ແມ່ ພໍ່ເອີຍແມ່ເອີຍ ວ່າຊັ້ນ ພີ່ນ້ອງເຈົ້າຢູ່ບ້ານນັ້ນພຸ້ນ ຢູ່ເມືອງນັ້ນນະ ຢາກພໍ້ໜ້າພໍ້ຕາເຈົ້າບໍ່ເຫັນດົນແລ້ວ ໄປບໍ່? ໄປຢ້ຽມເຂົາເຈົ້າບໍ່? ຫ້ວຍ ເວົ້າເລື່ອງພີ່ເລື່ອງນ້ອງ ຜູ້ເຖົ້າເນາະ ຢາກໄປຫັ້ນແຫຼະເນາະ ໄປໆ ພາພໍ່ພາແມ່ໄປເດ້. ໄປ ຄັນໄປກໍໄປ ເອົາພໍ່ເອົາແມ່ຂຶ້ນກຽນ ເອົາງົວລາກໄປຫັ້ນນະ ລາກໄປ ຂີ່ໄປ ຂີ່ໄປຮອດກາງດົງໃຫຍ່ເດ້ບັດນີ້. ຫຼຽວໜ້າ ຫຼຽວຫຼັງ ຫຼຽວຊ້າຍ ຫຼຽວຂວາ ບໍ່ມີຄົນແລ້ວ. ພໍ່ ພໍ່ຈັບເຊືອກອັນນີ້ເດີ ຈັບເຊືອກງົວໄວ້ ດຽວງົວມັນຊິລາກໄປດອກພໍ່ເອີຍ. ພໍ່ກໍຈັບແຫຼະເນາະ ເພິ່ນນີ້ກໍໂດດລົງກຽນ ລູກຊິໄປຖ່າຍກ່ອນຈັກບຶດ. ງົວມັນກໍລາກໄປ ລາກໄປ ເພິ່ນກໍເອີ້ນຕິເວົ້າຫັ້ນນະ ໂຈນມາແລ້ວ ໂຈນມາແລ້ວ ເພິ່ນວ່າ. ຕິວ່າເປັນໂຈນຫັ້ນນະ ຕົວເອງເປັນຄົນເວົ້າເອງ ກໍຈັບໄມ້ຄ້ອນມາທຸບພໍ່ທຸບແມ່ ຕີເອົາ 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 ຕີພໍ່ຕີແມ່ຕົວເອງຫັ້ນນະ. ພໍ່ແມ່ນີ້ເວົ້າຈັ່ງໃດລະ? ລູກເອີຍ ໜີໄປເດີລູກ ບໍ່ຕ້ອງຫ່ວງພໍ່ຫ່ວງແມ່ ໜີໂລດລູກເອີຍ ເອົາຊີວິດໂລດເດີ ພໍ່ແມ່ຕາຍກໍຢ່າ. ທັງຕີທັງນ້ຳຕາໄຫຼບາດນີ້. ຄິດໄດ້ແຕ່ມັນສາຍເກີນໄປ ມັນໄດ້ລົງມືແລ້ວຫັ້ນນະ. ບາງຄຳພີບອກວ່າຕີຈົນຕາຍເລີຍ ບາງຄຳພີບອກວ່າບໍ່ຕາຍ ແຕ່ວ່າສຸດທ້າຍແລ້ວກໍປ່ວຍກໍຕາຍ. ສະຫຼຸບງ່າຍຄືວ່າຕີຈົນຕາຍກໍແລ້ວກັນ. ຫຼັງຈາກຕາຍແລ້ວ ກໍໄປຢູ່ສອງຜົວເມຍຫັ້ນແຫຼະ ແຕ່ກໍຄິດຮອດພໍ່ຮອດແມ່ໝົດແຫຼະ ຄິດຮອດນັ້ນແຫຼະ. ກ່ອນຕາຍກໍຍັງເອີ້ນຫາລູກຢູ່ ຄວາມຫ່ວງລູກຂອງຄົນເປັນພໍ່ເປັນແມ່ນີ້ ລູກຊັງປານໃດ ແຕ່ເຂົາກໍຍັງຮັກ ຮັກລູກຄືເກົ່າຢູ່. ສຸດທ້າຍຕົກນະລົກອະເວຈີ ຕົກນະລົກອະເວຈີ. ພົ້ນຈາກນະລົກອະເວຈີ ມາເກີດໃນຍຸກທີ່ພະພຸດທະເຈົ້າຂອງເຮົາອຸບັດຂຶ້ນມາໃນໂລກ ເປັນຜູ້ເລີດທີ່ສຸດດ້ານຄວາມເປັນຜູ້ມີລິດ ແຕ່ສຸດທ້າຍຖືກໂຈນ 500 ລຸມຕີຈົນຕາຍ. ທັງໆທີ່ມີລິດເຫາະເຫີນເດີນອາກາດໄດ້ ເຫາະນ້ຳດຳດິນໄດ້ ຫາຍໂຕໄດ້ ແຕ່ວ່າບໍ່ພົ້ນຈາກຜົນຂອງກຳຊົ່ວເລີຍ. ກາລະນະຖືກທຸບຈົນຕາຍ ເອີ້ນວ່າຕາຍໄດ້ ເພາະ ເພິ່ນຍັງໄປລາປະລິນິບພານຢູ່ ເພິ່ນບໍ່ທັນຕາຍເລີຍຫັ້ນນະ. ເພິ່ນກະດ້ວຍອຳນາດທີ່ເພິ່ນມີລິດເນາະ ເພິ່ນກະອະທິຖານ ອະທິຖານໃຫ້ກະດູກຕິດກັນຄືເກົ່າ ແລ້ວກະໄປທູນລາປະລິນິບພານ ແລ້ວກະໄປຕາຍຢູ່ບ້ານເພິ່ນ. ທີ່ອາດຕະມາຫຍິບຍົກເລື່ອງນີ້ມາເວົ້າ ກະໝາຍຄວາມໃຫ້ພວກແມ່ອອກຟັງວ່າ ເຖິງແມ້ວ່າໂທດຂອງອະນັນຕະລິຍະກຳ ມັນເຮັດໃຫ້ເຈົ້າຕົກນະລົກແລ້ວ ແລະ ພົ້ນຈາກນະລົກແລ້ວກໍຕາມ ແຕ່ບໍລິບົດຂອງມັນຍັງບໍ່ທັນໄດ້ຖິ້ມເຈົ້າ ມັນຍັງຕາມມາສົ່ງຜົນໃຫ້ເຈົ້າປະສົບທຸກໃນຄວາມເປັນມະນຸດ ຄວາມເປັນຄົນທົ່ວໄປຄືເກົ່າ. ບໍ່ຮູ້ອີກເທົ່າໃດບັດນີ້ ໄອ້ຜົນຂອງມັນຫັ້ນນະ ເຈົ້າອາດຈະຖືກຄົນທຸບຄົນຕີຊາດແລ້ວຊາດເລົ່າກໍມີ, ຖືກພໍ່ແມ່ຖິ້ມເຈົ້າຊາດແລ້ວຊາດເລົ່າກໍມີ, ຖືກລູກຖືກເຕົ້າເຈົ້າມາຂ້າແກລ້ງເຈົ້າຄືນອີກ, ທຸບຕີເຈົ້າຄືນຊາດແລ້ວຊາດເລົ່າກໍມີ. ເວລາມັນສົ່ງຜົນມັນເປັນແບບນີ້ຄືກັນ. ຄັນຊັ້ນມັນຈຶ່ງເປັນຄວາມທີ່ຊົ່ວຊ້າລາມົກຫຼາຍ ທີ່ພະພຸດທະເຈົ້ານີ້ຕຳໜິຕິຕຽນ ຈົນເອີ້ນມັນວ່າອະນັນຕະລິຍະກຳ ບໍ່ສາມາດແກ້ໄຂໄດ້ເນາະ. ເພາະຕອນຈິດທີ່ມັນເກີດຂຶ້ນລະຫວ່າງ 1 ນາທີ 1 ວິໄດ້ຈົບເນາະ. ແມ່ນໆ ມັນເປັນ 10 ນາທີ ແລ້ວສົມມຸດ 10 ນາທີ ຈິດດວງທີ່ມັນເກີດຂຶ້ນ ມັນເປັນຫຼາຍວິຖີເລີຍ ມັນກໍສົ່ງຜົນຫຼາຍນຳເລີຍເນາະ. ແມ່ນໆ ເພາະຕອນ ແມ່ນ ເກີດຈິດລະຫວ່າງ ຄວາມພະຍາຍາມ ຄວາມພະຍາຍາມໃນການຂ້າ. ເລີ່ມເກີດເນາະ. ອັນຊັ້ນມານີ້ນະ ເລີຍໄປຕັດກຳລັງຂອງບຸນຂອງບາບໄວ້ກ່ອນ ຢຸດກ່ອນ ດຣອບໄວ້ ຂ້ອຍຈະເຮັດໜ້າທີ່ນຳລາວໄປອະເວຈີ ນຳລາວໄປນະລົກ. ແຕ່ວ່າເພິ່ນວິຈານໄວ້ເດ້ ເພິ່ນວິຈານໄວ້ໃນເລື່ອງຂອງພະເຈົ້າອາຊາດສັດຕູ ລາວບໍ່ຕົກນະລົກອະເວຈີ. ພະເຈົ້າອາຊາດສັດຕູ ດ້ວຍຄວາມທີ່ລາວກັບຕົວກັບໃຈ ແລະ ເຮັດບຸນໄວ້ຫຼາຍ ຟັງທຳ ເຂົ້າໃຈທຳມະ ມີສັດທາຫຼາຍ ວິຈານໄວ້ວ່າລາວໄປຕົກແຄ່ນະລົກໂລຫະກຸມພີ ຕົກນະລົກໂລຫະກຸມພີ ແຕ່ຂຶ້ນຊື່ວ່ານະລົກແລ້ວບໍ່ເຄີຍສະບາຍ. ຄັນອະເວຈີມະຫານະລົກນີ້ນະ ຫຼາວສ່ຳລຳຕານນີ້ ປັກລົງແຕ່ຂະໝ່ອມຈ້ຳພື້ນຕຸບ ແທງຂ້າງໜ້າສອດທາງຫຼັງ ແທງທາງຫຼັງສອດທາງໜ້າ ແທງຂ້າງຂວາສອດຂ້າງຊ້າຍຢູ່ແບບນີ້ ແໜ້ນຕຶກເລີຍຢູ່ອັນກົງນະລົກອະເວຈີນີ້. ເຖິງສັດນະລົກເປັນລ້ານເປັນໂກດ ກໍບໍ່ປະປົນກັນ. ຢຽບຕີນລົງໃນພື້ນນະລົກນີ້ ໄຟໄໝ້ຍວບຂຶ້ນບາດດຽວເລີຍ ຄວັນລຸມເລີຍ. ຍົກຕີນຊ້າຍຂຶ້ນ ຕີນຂວາໄໝ້ ຍົກຕີນຂວາຂຶ້ນ ຕີນຊ້າຍໄໝ້ ປ່ຽນກັນໄປແບບນີ້ ບໍ່ເຄີຍມີເວລາທີ່ຢຸດທໍລະມານເລີຍ. ພະເທວະທັດກໍຢູ່ຫັ້ນດຽວນີ້ ແລ້ວໄຟມັນເຜົາອອກມາຕະຫຼອດເລີຍ. ລອງຄິດເບິ່ງແມ່ ທັງໄຟເຜົາ ທັງແຫຼມ ຊວກເຂົ້າຊວກອອກ ຊວກເຂົ້າຊວກອອກຢູ່ ແຕ່ມັນບໍ່ຕາຍນີ້ນະ. ລອງຄິດເບິ່ງກັນລະກັນວ່າມັນທໍລະມານຂະໜາດໃດ ແລະ ມັນບໍ່ແມ່ນແຕ່ 5 ນາທີ 10 ນາທີຕິນີ້ ມັນຫຼາຍລ້ານປີ ຫຼາຍໂກດປີເປັນອັນມາກ. ນີ້ແຫຼະທີ່ຢູ່ຂອງຄົນທີ່ຄິດຊົ່ວ ເວົ້າຊົ່ວ ເຮັດຊົ່ວ. ລະວັງເດ້ ແມ່ອອກ ແມ່ອອກນຸດເອີຍ ເກີດວ່າຄຽດໃຫ້ອາຈານແຊມ ແລ້ວໄປຈົ່ມອາຈານແຊມ ໄປຮ້າຍອາຈານແຊມນີ້ຢ່າເດ້. ບໍ່ໄດ້ມີຄຸນນະທຳອີ່ຫຍັງປານນັ້ນດອກ ແຕ່ໝາຍຄວາມວ່ານະ ຄັນມັນໄດ້ໂອກາດສົ່ງຜົນກໍຊິໄປຢູ່ເດ້. ແຕ່ຕົງກັນຂ້າມ ອາດຕະມາໄປໂກດແມ່ອອກນຸດນີ້ກໍຄືກັນເດ້ ນີ້ກໍໄດ້ເດ້ ບໍ່ແມ່ນແຕ່ແມ່ອອກນຸດຊິໄປ ອາດຕະມາກໍຊິໄປຄືກັນເດ້ນີ້ເດ້. ຈັ່ງຊັ້ນພວກເຮົາຢູ່ນຳກັນ ຍິງ ຢູ່ນຳກັນໃຫ້ຮັກແພງກັນໄວ້ ຄືຈັ່ງເຮືອຄາແກ້ງ ກຽນເຫັນແຫ່ກຽນແກ່ ບາດວ່າຮອດທ່າແລ້ວ ເຮືອຊິໄດ້ແກ່ກຽນ. ເຈົ້າຈະຄິດວ່າເຈົ້າເຮັດອີ່ຫຍັງໄດ້ໝົດທຸກຢ່າງ ແມ່ນບໍ່? ແລະ ກໍບໍ່ແມ່ນວ່າເຂົາຈະເຮັດອີ່ຫຍັງໄດ້ໝົດທຸກຢ່າງເຊັ່ນດຽວກັນ. ກຽນກັບເຮືອນີ້ນະ ຕອນລົງນ້ຳ ກຽນໄປບໍ່ໄດ້ດອກ ຕ້ອງເອົາກຽນຂຶ້ນເຮືອ ລ່ອງໄປ. ຕອນຂຶ້ນບົກປຶບ ເຮືອກໍໄປບໍ່ໄດ້ຄືກັນ ເຮືອກໍຕ້ອງຍົກຂຶ້ນໃສ່ກຽນ ແລ້ວກໍກຽນລາກໄປ. ຖ້ອຍທີຖ້ອຍອາໄສເພິ່ນວ່າ. ພວກເຮົາຄືກັນເນາະ ຢູ່ນຳກັນ ຊື່ນຊົມຍິນດີນຳກັນແດ່ ຄວາມດີບາງຢ່າງກໍໄດ້ ຢ່າໄປຕັດຮອນກັນຫຼາຍ. ບໍ່ແມ່ນວ່າຜູ້ນັ້ນກໍເຮັດບໍ່ດີທໍ່ຂ້ອຍ ຜູ້ນີ້ກໍເຮັດບໍ່ດີທໍ່ຂ້ອຍ ບໍ່ແມ່ນແນວນັ້ນເດ້. ຫຼາຍໆອັນເຂົາເຮັດໄດ້ດີກວ່າເຮົາແມ່ນບໍ່? ອີກຫຼາຍໆອັນເຮົາເຮັດໄດ້ດີກວ່າເຂົາ ເຮົາກໍຄວນຈະຊື່ນຊົມຍິນດີໃນຄວາມດີຂອງກັນແລະກັນ. ແຕ່ ຕ່ວ່າກິເລດນີ້ນະເນາະ ມັນຄືວ່າເປັນຕາຊັງແທ້ກິເລດນີ້. ເຮົາບໍ່ແມ່ນຄົນບໍ່ດີ ກິເລດພີ້ນະມັນບໍ່ດີ ແຕ່ກິເລດມັນຢູ່ໃນໃຈເຮົາດຽວນີ້ນີ້ນະ ແມ່ນບໍ່ແມ່ແປມ? ມັນກໍເລີຍເຮົາບໍ່ດີໄປຕາມກິເລດ. ໂອ້ຍ ເອົາຜິວພັນເດ້. ມາຕໍ່ເນາະ ນີ້ເອີ້ນວ່າ ອຸປະຄາຕະກະກຳ ຝ່າຍອະກຸສົນ ຕັດທັງບຸນ ຕັດທັງບາບ ໃຫ້ຕົວເອງໄດ້ໂອກາດສົ່ງຜົນເອງ. ຄຳວ່າວິບາກຄືຫຍັງ ແຕ່ມັນສົ່ງຜົນນີ້ນະ ສົ່ງຜົນເປັນວິບາກນີ້ນະ ກຸສົນອະກຸສົນນີ້ ສົ່ງເປັນວິບາກ ໄດ້ແກ່ການປະຕິສົນທິໃນສຸຄະຕິ ຫຼື ທຸກຄະຕິ. ຫາກບຸນກໍສົ່ງຜົນໃຫ້ໄປເກີດໃນສຸຄະຕິ, ບາບກໍສົ່ງຜົນໃຫ້ໄປເກີດໃນທຸກຄະຕິ. ແມ່ອອກນຸດມັກຂຽນຜິດເດີ້ ແມ່ອອກນຸດລົງໂຊຊຽວຫັ້ນນະ ບໍ່ແມ່ນທຸກຄະຕິຊີ້ເດ້. ໂອ້ຍ ຈະແມ່ນຂີ້ຮ້າຍຄົນລາວຂຽນເດ້. ບໍ່ແມ່ນຄົນລາວ ແຕ່ຄົນຊາວບ້ານຫັ້ນຫຍ້າ ບາງທີກໍ ມັນບໍ່ມີນະ ທຸກຄະຕິແບບນີ້ ມີແຕ່ແມ່ອອກນິງຫັ້ນແຫຼະມັກຂຽນແບບນີ້. ຕ້ອງເປັນທຸຄະຕິ ຫຼື ທຸກຄະຕິ. ອັນສຸຄະຕິເພິ່ນກໍຄືກັນ ອັນແມ່ນຫຍັງສຸຄະຕິ ອັນນີ້ປານຊິມີຈັກເທື່ອ ສຸຄະຕິອັນນີ້ ມັນບໍ່ມີເດີ້ ແມ່ອອກແປມເດີ້ ສຸຄະຕິແບບນີ້ເດີ້ ຕ້ອງເປັນສຸຄະຕິ. ອາດຕະມາເຫັນແມ່ອອກໜຶ່ງ ເວົ້າຊື່ໄດ້ບໍ່? ເນາະ ບໍ່ເວົ້າຊະ. ບໍ່ຖືກຈັກເທື່ອ ເພິ່ນຂຽນລົງໂຊຊຽວນະ ຕົວ ຫ ເປັນຕົວ ຮ ຕົວ ຄ ເປັນຕົວ ຂ ສະຫຼະອີເປັນສະຫຼະອື ປັດຈຸບັນນີ້ມັນກໍແລ້ວເລີຍເວີຍ ແນວນີ້ເນາະ. ບໍ່ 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 ນີ້ໆ ສຸຄະຕິ ທຸຄະຕິ ຫຼືວ່າທຸກຄະຕິ ຕ້ອງໃສ່ແບບນີ້. ບໍ່ແມ່ນຄະເດ້ ຄະ ຄະຕິແປວ່າທີ່ໄປເດ້ ເຮົາເວົ້າແລ້ວເລື່ອງຄະຕິເນາະ ສຸຄະຕິ ສຸຄະຕິ ເຮົາກໍເວົ້າກັນຢູ່. ສະແດງວ່າບຸນສົ່ງຜົນໃຫ້ເກີດໃນສຸຄະຕິ, ບາບສົ່ງຜົນໃຫ້ເກີດໃນທຸກຄະຕິ ແລະ ສົ່ງວິບາກວິນຍານປະເພດຈັກຂຸວິນຍານເປັນຕົ້ນ ໃຫ້ໄດ້ເຫັນຮູບ, ຟັງສຽງ, ດົມກິ່ນ, ຊິມລົດຊາດ, ໄດ້ສຳຜັດຖືກຕ້ອງກັບອາລົມ ອັນເຮັດໃຫ້ເປັນສຸກໂສມະນັດ ຫຼື ທຸກໂທມະນັດໃຫ້ເກີດຂຶ້ນ. ວ່າໂນ ມັນນີ້ແຫຼະ ເອົາຕົວນີ້ລົງມາເລີຍ ເອົານີ້ລົງມາເລີຍ ໃຫ້ເປັນແຖວໜຶ່ງຕ່າງຫາກຊະ. ນີ້ ເນາະ ເອົາໄດ້ນີ້ລົງມາ ແລ້ວກໍເອົານີ້ລົງມາອີກ. ສະແດງວ່ານີ້ເປັນວິບາກວິນຍານແມ່ນບໍ່? ແມ່ນບໍ່? ຄຳວ່າວິບາກນີ້ໃຊ້ໄດ້ກັບວິນຍານເທົ່ານັ້ນ ບໍ່ສາມາດໃຊ້ກັບຮູບເນາະ. ສ່ວນກຳມະຮູບນີ້ເພິ່ນບໍ່ເອີ້ນວິບາກ ເພິ່ນເອີ້ນກະຕັດຕາຮູບ ກະຕັດຕາຈະຮູປານັງ ເຮົາເຄີຍທ່ອງມາໃນປັດຖານແລ້ວແມ່ນບໍ່? ກຳມະຮູບ ຫຼື ກະຕັດຕາຮູບນັ້ນ ມີຄວາມໝາຍວ່າ ກຳມະໂຕ ຊາຕັດຕາ ກຳມະຊັງ ຮູບຊື່ວ່າກຳມະຮູບ ເພາະຄວາມທີ່ເກີດແຕ່ກຳ ຊື່ວ່າກຳມະຊັງ. ກຳມະຊັງນີ້ແປວ່າ ກຳມະຊະ ແປວ່າເກີດຈາກກຳ ເພາະຄວາມທີ່ເກີດແຕ່ກຳ ໄດ້ແກ່ຮູບ 18 ຢ່າງ. ຈື່ໄດ້ບໍ່? ຜູ້ຮຽນປະລິເສດ 6 ມາ ຮູບ 18 ຢ່າງ ມີຈັກຂຸປະສາທະຮູບ ເປັນຕົ້ນ. ເອົາເພີ່ມ ຮູບ 18 ຢ່າງ ມີກຳ ມີຈັກຂຸປະສາດເປັນຕົ້ນ ຄືຮູບທີ່ເກີດຈາກກຳຢ່າງດຽວແນ່ນອນເກົ້າຢ່າງ. ມີຫຍັງແດ່? ຈັກຂຸປະສາດ, ໂສຕະປະສາດ, ຄານະປະສາດ, ຊິວຫາປະສາດ, ກາຍະປະສາດ, ອິດຖີພາວະ, ປຸລິສະພາວະ, ຊີວິຕະ ແລະ ຫະທະຍະ ແລະ ອະວິນິບພຸກະຮູບ ພ້ອມກັນຫຍັງອີກ? ປະລິດເສທະຮູບ. ໄດ້ທັນບໍ່? ຢ່າບອກວ່າທັນເດ້ ບໍ່ທັນໄດ້ສອນເດ້ ປະລິເສດ 6 ນີ້ ຢ່າຫຼົງເວົ້າເດ້. ອັນນີ້ເພິ່ນເລີຍບອກວ່າ ອີກເກົ້າຢ່າງຄື ມະຫາພູຕະຮູບສີ່ ສີ ກິ່ນ ລົດ ສານອາຫານ ແລະ ປະລິເສດະຮູບອີກເກົ້າຢ່າງ ລວມເປັນ 18. ມັນຈະສົ່ງຜົນແບບນີ້ແຫຼະ. ຮູບທີ່ເກີດຈາກກຳເດ້ ເກີດຈາກກຸສົນກຳແດ່ ອະກຸສົນກຳແດ່. ຈົບແລ້ວເດ້ນີ້ ຈົບແລ້ວເລື່ອງກຳສີ່ປະເພດ. ຢາກໃຫ້ນິ່ງຈື່ສາກ່ອນອັນນີ້. ເອົາສາມລອບ. ຊະນົກກຳ ອຸປະທຳພະກະກຳ ອຸປະປີລິກະກຳ ອຸປະຄາຕະກະກຳ. ຊະນົກກຳ ອຸປະທຳພະກະກຳ ອຸປະປີລິກະກຳ ອຸປະຄາຕະກະກຳ. ຊະນົກກຳ ອຸປະທຳພະກະກຳ ອຸປະປີລິກະກຳ ອຸປະຄາຕະກະກຳ. ຊະນົກກຳ ກຳທີ່ເຮັດໃຫ້ເກີດ ເປັນກຳດີກຳຊົ່ວກໍຕາມ. ເຮັດຫຍັງໃຫ້ເກີດລະ? ເຮັດວິບາກ ແລະ ກຳມະຊະຮູບໃຫ້ເກີດຂຶ້ນ. ອຸປະທຳພະກະກຳ ກຳດີອຸປະທຳກຳດີ ກຳຊົ່ວອຸປະທຳກຳຊົ່ວ. ອຸປະປີລິກະກຳ ກຳເຂົ້າໄປບຽດບຽນ ກໍຄືກຳດີບຽດບຽນກຳຊົ່ວ ກຳຊົ່ວບຽດບຽນກຳດີ. ສ່ວນອຸປະຄາຕະກະກຳເນາະ ຫາກເປັນໂລກິຍະກໍໝາຍເຖິງມະຫະຄະຕະກຳ ແລະ ອະນັນຕະລິຍະກຳ. ມະຫະຄະຕະກຳຝ່າຍດີ ອະນັນຕະລິຍະກຳຝ່າຍຊົ່ວ. ເຖິງເພິ່ນບໍ່ເວົ້າອະລິຍຸປະວາທະ ສົງເຄາະເຂົາໄດ້ ສົງເຄາະເຂົາໄດ້ເດ້. ຄັນສົມມຸດວ່າ ເອົາແລ້ວ ແມ່ອອກນ້ອຍບໍ່ໄດ້ຂ້າພໍ່ຂ້າແມ່ ບໍ່ໄດ້ເຮັດອະນັນຕະລິຍະກຳເລີຍ ແຕ່ແມ່ອອກນ້ອຍໄປກ່າວຕູພະອະລິຍະ. ພະພຸດທະເຈົ້າເວົ້າໄວ້ເລີຍ ພິກຂຸທັງຫຼາຍ ຕາບໃດກໍຕາມເຂົາບໍ່ສະຫຼະຄຳເວົ້ານັ້ນ ບໍ່ສະຫຼະຄວາມເຫັນນັ້ນ ບໍ່ສະຫຼະທິດຖິນັ້ນ ກໍເປັນທີ່ທ່ຽງແທ້ທີ່ເຂົາຈະເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ກໍຄືອາດຕະມາເລີຍເປັນຫ່ວງ ເປັນຫ່ວງເລື່ອງນີ້. ຫຼາຍປີມານີ້ພະຍາຍາມຊີ້ແຈງວ່າຢ່າໄປປະໝາດເດີ ອັນພະອະລະຫັນທັງຫຼາຍ ພະອະລິຍະເຈົ້າທັງຫຼາຍ ວ່າຄຳເວົ້າເພິ່ນໃຊ້ບໍ່ໄດ້ບໍ່ດີຫັ້ນນະ. ພະຍາຍາມເທດຕະຫຼອດເລີຍ ອາດຕະມານີ້ນະ ເປັນຄົນຊັງພຸ້ນນະ ເທດເລື່ອງນີ້ນະ. ຊັງກະຢ່າ ຄັນຊັງແລ້ວເຂົາເຊົາຄິດແບບນັ້ນນະ ເຂົາຈະບໍ່ໄປນະລົກ ມັນຈະບໍ່ເປັນເຄື່ອງຂວາງກັ້ນນະ. ພະຍາຍາມເວົ້າຕະຫຼອດເລີຍ. ມັນແມ່ອອກເພິ່ງກໍຍັງຊັງບໍ່ຈັກ ຊິແມ່ນແລ້ວ ຍັງຈະກົ້ມໜ້າແບບນັ້ນເລີຍນະ. ຊັງຫຼືງ່ວງນີ້ນະ? ງ່ວງເນາະ. ແຕ່ພິເສດແມ່ນຫຍັງ? ກຳຫຍັງພິເສດ? ໄປບຽດບຽນແລ້ວບໍ່ສົ່ງຜົນເອງ ແມ່ນຫຍັງ? ເຂົ້າໄປບຽດບຽນແລ້ວບໍ່ສົ່ງຜົນເອງ ເຂົ້າໄປຕັດຮອນແລ້ວບໍ່ສົ່ງຜົນເອງ. ໂລກຸດຕະລະກຳຄືໂສດາປັດຕິມັກເປັນຕົ້ນ. ຈົບແລ້ວ. ນິງ ນິງ ເປັນຫຍັງໂດຍຢູ່ແຕ່ວ່າຕາຢູ່ທາງລຸ່ມນີ້ນະ. ໂອ້ຍ ຮຽນໜັງສືນີ້ທຳມະດາເດ້ ເຈົ້າຂອງຮ້ານເປັນຈັ່ງຊີ້ແຫຼະເນາະ ພະຫູກິດຈາ ພະຫູກະລະນີຍາ ເພິ່ນວ່າ ແມ່ນບໍ່ຊະ ບໍ່ຕ້ອງຖາມດອກນິງນີ້. ກຳໂດຍກິດມີຈັກຢ່າງ? ຄື ຕົກລົງນີ້ອາຈານຖາມແມ່ໝອນ ຫຼືແມ່ໝອນຖາມອາຈານ? ມີຫຍັງແດ່? ອັນນະ ເຮັດທຳທາຍແມ່ໝອນມື້ເຊົ້ານີ້ຕອບຈວດໆ. ອຸປະຄາຕະກະກຳ ຢູ່ລ້າໆ ລອງເວົ້າດຸໆນະ ເອົາເວລາຈົ່ມຜົວຫັ້ນມາຈົ່ມອັນນີ້ນະ ເຫັນບໍ່ ແມ່ອອກນ້ອຍ? ໄອ້ເວລາຈົ່ມຜົວນີ້ ຊິຈົ່ມຜົວປຶບ ຊະນົກກຳ ອຸປະຄາຕະກຳ ບາດນີ້ ປີລິກະກຳ ອຸປະຄາຕະກະກຳ ບາດນີ້ນະ. ອາດຕະມາມັນບໍ່ເກັ່ງນີ້ຮູ້ໄປແລ້ວເນາະ ບໍ່ ມັນຊິດຸອີ່ດອກ ອາດຕະມາວ່າອັນຊິຈົ່ມຜົວແລ້ວເອົາອັນນີ້ມານີ້ ມັນຊິໄດ້ຈື່ດີຂຶ້ນກວ່າເກົ່າ. ແມ່ອຶ້ງເປັນບໍ່? ແບບນີ້ເປັນບໍ່? ບາດນີ້ກຳສີ່ປະເພດໂດຍລຳດັບການໃຫ້ຜົນ. ກຳສີ່ປະເພດໂດຍລຳດັບການໃຫ້ຜົນ. ເອົາພ້ອມກັນເນາະ ຄາລຸກຳ ອາສັນນະກຳ ອາຈິນນະກຳ ກະຕັດຕາກຳ ເອົາຈົນຈື່ ບໍ່ຈື່ເຮົາບໍ່ໄປ ເອົາກັນ ຄາລຸກຳ ອາສັນນະກຳ ອາຈິນນະກຳ ກະຕັດຕາກຳ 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 ຄາລຸກຳ ອາສັນນະກຳ ອາຈິນນະກຳ ກະຕັດຕາກຳ. ຈື່ບໍ່? ຈື່ເນາະ. ຈື່ຕອນນີ້ແຫຼະແມ່ນບໍ່? ອີກ 2 ນາທີກໍລືມແລ້ວແຫຼະ. ພ້ອມທີ່ຈະລືມຕະຫຼອດນັ້ນແຫຼະ. ຄັນບໍ່ພາທ່ອງນີ້ກໍຄືຊິບໍ່ໄດ້ຫຍັງດອກ ອາຈານເບິ່ງລະ. ຄືຊິບໍ່ມີທາງທີ່ຈະໄປທ່ອງເອງຫັ້ນນະ. ແມ່ນບໍ່ແມ່ແປມ? ເອົາອີກສາມຮອບ. ຄາລຸກຳ ອາສັນນະກຳ ອາຈິນນະກຳ ກະຕັດຕາກຳ. ຄາລຸກຳ ອາສັນນະກຳ ອາຈິນນະກຳ ກະຕັດຕາກຳ. ຄະ ອາ ອາ ກະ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  ຄະ ກະ ຄາລຸ ຄາລຸກຳແປວ່າກຳນະ. ອາສັນນະກຳແປວ່າກຳທີ່ເຮັດຕອນຈະອາສັນ ຕອນໃກ້ຕາຍ ເຮັດຕອນໃກ້ຕາຍ. ອາຈິນນະກຳ ກຳທີ່ເຮັດຢູ່ເນືອງໆ ດຸໆ ເຮັດຈົນເປັນອາຈິນ. ກະຕັດຕາກຳແປວ່າກຳທີ່ພຽງແຕ່ເຮັດໄວ້ ບໍ່ໄດ້ຈິງບໍ່ໄດ້ຈັງຫຍັງກັບມັນດອກ ແຕ່ວ່າເຮັດແລ້ວກໍລືມໄປໝົດລະ ເຮັດແລ້ວກໍລືມໄປ. ຢາກຮ້າຍໝູ່ ຢ່າງເຊັ່ນວ່າແມ່ໃຊ້ ເຮີ້ຍເນາະ ມີແຕ່ໃຊ້ກັບໃຊ້ເນາະ ແລ້ວໄປເດ້ ແຕ່ໂທສະເກີດຂຶ້ນ ນຳໄປເກີດໃນອະບາຍໄດ້ ຈັ່ງຊີ້ນະ. ຫຼືວ່າເຫັນໝູ່ມາບໍ່ເຫັນກັນດົນ ຫ່າມຶງເອີຍ ກູວ່າມຶງຕາຍແລ້ວ ໂທສະເວົ້າອອກໄປ ແຕ່ເກີດແຕ່ຄວາມຢາກ ຕັນຫາກ່ອນ ແລ້ວເປັນເຫດປັດໄຈໃຫ້ກ່າວໂທສະ ແບບໂທສະອອກໄປອ່ອນໆ ແລ້ວປະມານນີ້ນະ. ແລ້ວກໍບໍ່ໄດ້ຈື່ ບໍ່ໄດ້ໄປຄິດນຳມັນອີກ ເວົ້າແລ້ວກໍແລ້ວ ເຮັດໄປແລ້ວກໍແລ້ວ ເອີ້ນວ່າກະຕັດຕາກຳ ກຳພຽງແຕ່ວ່າເຮັດໄວ້ເທົ່ານັ້ນເນາະ. ນີ້ເອີ້ນວ່າກຳທີ່ໃຫ້ຜົນຕາມລຳດັບ ໝາຍເຖິງວ່າ ຄັນຄາລຸກຳມີ ຄາລຸກຳຕ້ອງໃຫ້ຜົນ. ຄັນຄາລຸກຳບໍ່ມີ ອາສັນນະກຳຈັ່ງໃຫ້ຜົນ. ອາສັນນະກຳບໍ່ມີ ເປັນຄິວຂອງອາຈິນນະກຳ. ທັງສາມຢ່າງນີ້ມັນບໍ່ໄດ້ໂອກາດ ຈັ່ງຄ່ອຍກະຕັດຕາກຳ. ສະແດງວ່າທຸກຢ່າງທີ່ເຮົາເຮັດລົງໄປ ສາມາດນຳເຮົາໄປອະບາຍໄດ້ໝົດເລີຍ. ສາມາດນຳເຮົາໄປອະບາຍໄດ້ໝົດ. ແມ້ແຕ່ສ່ວນດີຄືກັນບັດນີ້ ຝ່າຍດີກໍຄືກັນ. ກຸສົນເລັກນ້ອຍກໍພາໄປສະຫວັນໄດ້ ຢ່າງເຊັ່ນເລື່ອງຂອງເທວະດາແມ່ນບໍ່? ເອົາມາເວົ້າໄປແຕ່ລະຢ່າງນີ້ ຄາລຸ ຄາລຸ ຕົວນີ້ແປວ່າໜັກ ຄາລຸແປວ່າໜັກ. ພາສາບາລີວ່າຄາລຸ ພາສາລາວມາອ່ານເປັນຄລຸ ວັນຄູ ຄູ ພາສາລາວມັກງ່າຍ ຖິ້ມຕົວລະອອກໄປ ເອົາໄປໃສ່ຄູ ຄູຕົວນັ້ນຕ້ອງຄູຄັນນາ ຄັນຄູແບບນີ້ ຄູແບບນີ້ເອີ້ນວ່າຄູຄັນນາ. ຄ ຄັນຄູແບບນີ້ເອີ້ນວ່າຮູ້ໜັກ ຮູ້ໜັກ. ຄືພວກເຮົານີ້ເປັນຄູບໍ່ໄດ້ ພວກເຮົານີ້ເປັນໄດ້ແຄ່ອາຈານຜູ້ສອນຊື່ໆ. ອາຈານແປວ່າຜູ້ບອກກ່າວ ຜູ້ແນະນຳຂໍ້ປະພຶດ. ແຕ່ຄູນີ້ເຂົາຕ້ອງໜັກແໜ້ນອີ່ຫຼີ ຕ້ອງໜັກ ຕ້ອງອົດ ຕ້ອງທົນເນາະ ອົດທົນຕໍ່ເລື່ອງລາວຕ່າງໆທີ່ມາ. ອາດຕະມານຶກເຖິງສະໄໝກ່ອນ ໂອ້ ຄູບາອາຈານເພິ່ນອົດທົນສອນເນາະ ສອນລູກສິດລູກຫາ. ໜັງສືບໍ່ມີນະແມ່ອອກ ບໍ່ໄດ້ແຈກໃຫ້ຄືພໍ່ແມ່ອອກເດ້. ໜັງສືຂອງເພິ່ນກໍຈະຕ້ອງແຕ່ງເອງ. ປຶ້ມແບບຮຽນຂອງຄູຍັງບໍ່ມີສະໄໝກ່ອນນະ. ລອງຄິດເບິ່ງແມ່ວ່າມັນເຮັງຂະໜາດໃດ ຕ້ອງແຕ່ງ ຂຽນບົດແຕ່ງຫັ້ນນະ ແຕ່ງບົດເພື່ອຈະມາສອນລູກສິດໃຫ້ອ່ານໄດ້ ໃຫ້ຂຽນເປັນ ແມ່ນບໍ່? ບາງເທື່ອວຽກງານການສ້າງຕົວເອງຈົນບໍ່ໄດ້ເຮັດອີ່ຫຍັງເລີຍ ເງິນເດືອນກໍນ້ອຍໆ ແຕ່ວ່າສາມາດຜະລິດບຸກຄະລາກອນໃນສັງຄົມໄດ້ ໃຫ້ມາເປັນເຈົ້າເປັນນາຍ ເປັນຕຳຫຼວດ ທະຫານ ອີ່ຫຍັງເປັນຕົ້ນໄດ້. ແຕ່ກໍໜ້ອຍຄົນໄດ໋ທີ່ຈະນຶກເຖິງຄຸນຂອງຄູຫັ້ນ ໜ້ອຍຄົນ. ແບບນັ້ນຈະເອີ້ນວ່າຄູເປັນຜູ້ໜັກອີ່ຫຼີ ໜັກໃນການບອກກ່າວຕັກເຕືອນແນະນຳ ໜັກໃນການທີ່ຈະອົດທົນຕໍ່ຄຳບອກກ່າວ ຕໍ່ຄຳຕິຕຽນທ້ວງຕິງຂອງຄົນອື່ນ ອົດທົນຕໍ່ການລຳບາກກາກກຳທັງຫຼາຍ. ຄວາມເປັນຄູຈຶ່ງບໍ່ແມ່ນເກີດຂຶ້ນງ່າຍໆ. ເຮົາລະມັກເວົ້າໄປນີ້ ເຮົານີ້ ຄັນຢູ່ປະຖົມລະເອີ້ນວ່າຄູ ຄັນມັດທະຍົມເອີ້ນວ່າອາຈານ. ຄັນບາງຄົນນີ້ ຄັນບໍ່ເອີ້ນເພິ່ນວ່າອາຈານແລ້ວ ມັນຈະຄຽດໂລດ ເອີ້ນວ່າຄູຫັ້ນນະ. ແຕ່ຄວາມຈິງນະ ຄູນີ້ມັນປະເສີດກວ່າອາຈານນະ ມັນໜັກກວ່າອາຈານພຸ້ນນະ. ອາຈານນີ້ເຂົາຮຽນມາແລ້ວ ເຂົາພໍເຂົ້າໃຈໃນສ່ວນຕ່າງໆແລ້ວ ແຄ່ຈະມາເພີ່ມເຕີມ. ແຕ່ຄູນີ້ບໍ່ໄດ້ຫຍັງເລີຍ ອັນນັກຮຽນນີ້ນະ ຕ້ອງຈັບມືໃຊ້ພຽກຂຽນແທ້ ຈັບມືຂຽນ ຕ້ອງ ໂອ້ຍ ອີ່ຫຍັງຕໍ່ອີ່ຫຍັງ ແມ່ນບໍ່? ກ່ອນເຂົາຈະອ່ານໄດ້ຂຽນເປັນ ບໍ່ທຳມະດາເລີຍ ອັນນັ້ນຜູ້ໜັກອີ່ຫຼີ. ອາດຕະມາໂຊກດີ ອາດຕະມາມີອາວ ອາວຂອງຕົວເອງນີ້ເປັນຄູສອນຕອນຢູ່ປະຖົມ ແຕ່ລາວກໍບໍ່ຫັກຫຼັງສັງບຽງເດ້ ເພິ່ນນີ້ກໍໄດ້ ຍາມລົງໂທດກໍໂທ້ເລີຍເດ້. ແຕ່ຄັນບໍ່ອາໄສລາວນີ້ ເຮົາຄືຊິບໍ່ໄດ້ໜັງສື. ອາໄສລາວຂ້ຽວແລ້ວຂ້ຽວອີກ ຂ້ຽວແລ້ວຂ້ຽວອີກນີ້ນະ. ຢູ່ແບບນີ້ນັກຮຽນນະ ມີໂຕະສ່ຳນີ້ລະ ສອງອັນ ຂ້າງໆໄປນີ້ລະ ນັກຮຽນກໍ 10 ປາຍຄົນ ສະໄໝອາດຕະມາຮຽນປະຖົມນີ້ ແລ່ນມາທາງຂ້າງຫຼັງພຸ້ນນະ ແລ່ນມາກໍຫົວໂດດຕຸ້ມ ຝັ່ງນີ້ ປ.2 ຝັ່ງນີ້ ປ.1 ຫ້ອງດຽວກັນນັ້ນນະ. ມັນມີໂຮງຮຽນນ້ອຍໆນັ້ນນະເນາະ ກໍສ່ຳຊິແມ່ນສາມລັອກຕົງນີ້ນີ້ແຫຼະໄປ ກໍຊິປະມານ 10 ແມັດນີ້ບໍ 9 ແມັດ 10 ແມັດນີ້ນະ ໂຮງຮຽນນັ້ນກໍໄດ້. ຂ້າງຝັ່ງພຸ້ນ ປ.2 ຂ້າງເຮົາມີ ປ.1 ຂຽນໃຫ້ທາງນີ້ໝົດ ຂຽນໃຫ້ທາງນັ້ນ ແລ້ວມາອະທິບາຍທາງນີ້ ແລ່ນໄປອະທິບາຍທາງນັ້ນ ຢູ່ນີ້ຜູ້ດຽວເຮັດແບບນີ້. ປານນັ້ນລູກສິດລູກຫາຍັງອ່ານໜັງສືໄດ້ ຂຽນເປັນ. ໂອ້ ບໍ່ທຳມະດາເລີຍ ອັນຄວາມອົດທົນຂອງເພິ່ນ. ຄັນບໍ່ມີເຂົາເຈົ້າລະແມ່ນເຮົາບໍ່ມີໂອກາດໄດ້ໜັງສື. ໄປສັງເກດເບິ່ງແມ ໄອ້ນັກຮຽນຊຸມື້ນີ້ ຄັນພື້ນຖານມາແຕ່ ປ.1 ປ.2 ບໍ່ດີ ຈົບ ມ.6 ແລ້ວກໍຍັງຂຽນໜັງສືບໍ່ເປັນຢູ່ ແມ່ນບໍ່? ນີ້ ຖ້າຄູນີ້ບໍ່ໄດ້ເຮັດໜ້າທີ່ຂອງຄູຕັ້ງແຕ່ຍັງນ້ອຍໆ ນັ້ນ ເຫັນບໍ່? ນີ້ ຂຽນບໍ່ຕົກອະ ຂຽນບໍ່ຕົກອະ ໜັງສືນີ້ ບາງເທື່ອຂຽນສະກົດກໍບໍ່ຖືກ ມັນເຮັງຮ້າຍຂະໜາດນັ້ນເນາະ. ຄັນຊັ້ນຄູຈຶ່ງວ່າຜູ້ໜັກ. ອ້າວ ກັບມາຫາກຳເຮົາ ກຳທີ່ເປັນຄະລຸ ແປວ່າກຳໜັກບາດນີ້ ກຳໜັກນີ້ນະ ຄັນມັນມີມັນຕ້ອງໃຫ້ຜົນກ່ອນ. ກໍຄືເກົ່ານັ້ນແຫຼະ ຝ່າຍອະກຸສົນກັບອະນັນຕະລິຍະກຳ ລວມທັງອະລິຢູປະວາທະຢູ່ນຳນັ້ນນະ. ຄັນອະນັນຕະລິຍະກຳມີຢູ່ ມັນຕ້ອງໃຫ້ຜົນແນ່ນອນ. ກຳອື່ນຈະບໍ່ໄດ້ໂອກາດ. ເຊັ່ນດຽວກັນ ຖ້າຫາກວ່າມະຫະຄະຕະກຳຝ່າຍກຸສົນ ສານມີຢູ່ ເຖິງເຈົ້າໃຫ້ທານມາດີປານໃດ ຮັກສາສິນມາດີປານໃດກໍຕາມ ແຕ່ຕອນໃກ້ຊິຕາຍໄດ້ສານ ສານບໍ່ເສື່ອມ ກໍມັນນັ້ນແຫຼະ ຈະເຮັດໜ້າທີ່ນຳໄປສູ່ສຸຄະຕິ ສູ່ພົມມະໂລກ. ເພິ່ນກໍເລີຍບອກວ່າ ຖ້າຫາກວ່າກຳປະເພດຄະລຸກຳມີຢູ່ ຄະລຸກຳນີ້ຈະສົ່ງຜົນ ເອີ້ນວ່າກຳໜັກ. ເຫັນບໍ່? ເອີ້ນວ່າກຳໜັກເນາະ. ແຕ່ວ່າບຸກຄົນເຄີຍຈະເລີນມະຫະຄະຕະກຳໄດ້ ພາຍຫຼັງມາເຮັດອະນັນຕະລິຍະກຳ ກໍໝົດສິດ ໝົດສິດເລີຍ. ຢ່າງເຊັ່ນພະເທວະທັດ ພະເທວະທັດນີ້ຈະເລີນຊານອະພິນຍາໄດ້ເດ້ ໄດ້ອະພິນຍາຫ້າເດ້ ເຫາະເຫີນເດີນອາກາດໄດ້ ສະແດງລິດຕ່າງໆໄດ້ ແຕ່ສຸດທ້າຍມາແບ່ງແຍກສົງ ເຮັດເລືອດພຸດທະເຈົ້າໃຫ້ຫໍ້ ໂຕນີ້ກໍຫາຍໝົດເລີຍ ບໍ່ເຫຼືອຈັກດີ້ ມີແຕ່ອັນນີ້ບັດນີ້ພາໄປນະລົກ ພະເທວະທັດເນາະ. ແຕ່ຕົງກັນຂ້າມບັດນີ້ ບຸກຄົນເຫັນອະນັນຕະລິຍະກຳແລ້ວ ຈະມາຈະເລີນມະຫັກຄະຕະກຳ ບໍ່ແມ່ນຖານະ ບໍ່ແມ່ນໂອກາດ ບໍ່ໄດ້ແລ້ວ. ຢ່າງເຊັ່ນພະເຈົ້າອາຊາດສັດຕູທີ່ເຮົາເວົ້າເມື່ອກີ້ນີ້ແມ່ນບໍ່? ພະພຸດທະເຈົ້າກໍເວົ້າໄວ້ນະ ຫາກວ່າລາວບໍ່ຂ້າພໍ່ກ່ອນ ຝັງສາມັນຍະຜົນສູດ ລາວຈະບັນລຸໂສດາບັນ. ບຸນຫຼາຍບໍ່ລະດັບນັ້ນນະ? ຫຼາຍແລ້ວ ແຕ່ວ່າບໍ່ມີໂອກາດບັນລຸ ເພາະວ່າອະນັນຕະລິຍະກຳກັ້ນໄວ້ແລ້ວ. ສະນັ້ນ ເພິ່ນເລີຍເອີ້ນກຳພວກນີ້ວ່າຄາລຸກຳ ເພາະເປັນກຳໜັກ ເມື່ອມີມັນຢູ່ມັນຈະຕ້ອງສົ່ງຜົນ ເມື່ອມີມັນຢູ່ມັນຈະຕ້ອງສົ່ງເນາະ. ຝ່າຍກຸສົນຄືຊານ ຝ່າຍອະກຸສົນຄືອະນັນຕະລິຍະກຳນະ. ຕໍ່ໄປນີ້ ອາສັນນະກຳ ກຳທີ່ໃຫ້ຜົນໃນເວລາໃກ້ຕາຍ. ບັດນີ້ ຂໍອະໄພ ບໍ່ແມ່ນກຳໃຫ້ຜົນ ກຳທີ່ເຮັດໃນເວລາໃກ້ຕາຍ. ຢ່າງເຊັ່ນ ຍົກອີ່ຫຍັງດີ ຄົນໄປປຸ້ນທະນາຄານຊະ ໄປປຸ້ນທະນາຄານ ຍົກປືນຍິງຂູ່ໝູ່ຕຸ້ມໆຢູ່ ຕຳຫຼວດມາເຫັນວິສາມັນເລີຍ ຍິງຕາຍ. ໃນຂະນະທີ່ລາວໃກ້ຕາຍ ລາວກໍເຮັດຫຍັງນີ້? ອະທິນນາທານ ແມ່ນບໍ່? ມັນກໍເລີຍໄດ້ໂອກາດສົ່ງຜົນ ລ້ຽງລູກລ້ຽງເມຍມາບັກດີໆ ແຕ່ກ່ອນໜ້າ ເຂົ້າວັດຟັງທຳບັກດີໆ ຕອນໜ້າ ບໍ່ໄດ້ໂອກາດ. ນີ້ ອາສັນນະກຳນີ້ແຫຼະ ມັນໄດ້ໂອກາດສົ່ງຜົນເນາະ. ເພິ່ນເລີຍອຸປະມາເໝືອນກັບງົວປາກຄອກ. ສົມມຸດວ່າອັນນີ້ເປັນຄອກງົວເນາະ ຄອກງົວນີ້ນະ ເຖິງຈະເປັນຄອກໃຫຍ່ກໍຕາມ ອັນນີ້ເປັນປາກປະຕູ ງົວນີ້ເປັນພັນໂຕ ມີແຕ່ໂຕມີກຳລັງໝົດ ແຕ່ວ່າດັນມີໂຕໜຶ່ງທີ່ມັນອ່ອນແອກວ່າໝູ່ໂຕໜຶ່ງນີ້ ມັນປ່ວຍ ຊິຕາຍແລ້ວ ແຕ່ມັນດັນຢູ່ຕິດປາກຄອກ. ພໍແຕ່ເຈົ້າຂອງເປີດປະຕູປຶບ ເຂົາກໍຕ້ອງດັນມັນອອກ ເຫັນບໍ່? ມັນນັ້ນແຫຼະອອກໄປກ່ອນໝູ່ ສັນໃດກໍສັນນັ້ນ ເພິ່ນວ່າ. ກຳດີກຳຊົ່ວກໍຕາມທີ່ເຈົ້າເຮັດມາກ່ອນໜ້ານີ້ຫຼວງຫຼາຍກໍຈິງ ແຕ່ວ່າໂຕໃກ້ຕາຍນີ້ມັນຈະໄດ້ໂອກາດກ່ອນ ມັນຈະໄດ້ໂອກາດກ່ອນ ເໝືອນງົວປາກຄອກ. ອາດຕະມາເຄີຍຍົກເລື່ອງໜຶ່ງໃຫ້ພວກແມ່ອອກຟັງແມ່ນບໍ່? ມີພໍ່ອອກຄົນໜຶ່ງ ຈະເລີນກາຍະຄະຕາສະຕິ 30 ປີ ຟັງບໍ່ຜິດເດ້. ເວົ້າງ່າຍຄືປະຕິບັດທຳ 30 ປີ ພິຈາລະນາອາການ 32 ຢູ່ເນືອງໆ ເກີດຄວາມສັງເວດສະຫຼົດໃຈດີໆ ແຕ່ວ່າບໍ່ໄດ້ຊານຈັກເທື່ອເພິ່ນນີ້ນະ. ນິມິດຂອງຊານກໍບໍ່ປາກົດເລີຍ. ທຳມະດາໃນກາຍະຄະຕາສະຕິມັນຈະໄດ້ປະຖົມມະຊານຢ່າງໜ້ອຍ ແລະ ສາມາດເປັນວິປັດສະນາຕໍ່ໄດ້. ແຕ່ເພິ່ນນີ້ບໍ່ຮູ້ວ່າບໍ່ໄດ້ກັນລະຍານະມິດບໍ່ ຫຼືຈັ່ງໃດ ບໍ່ຮູ້. ຫຼືອາດຈະເປັນເພາະເພິ່ນນີ້ເປັນອະພັບພະບຸກຄົນບໍ? ປະເພດທີ່ບໍ່ສາມາດບັນລຸໄດ້ໃນຂະນະນັ້ນ ເອີ້ນວ່າວິບາກເປັນເຄື່ອງຂວາງກັ້ນ ປະຕິສົນທິດ້ວຍທະວິເຫຕຸກະເປັນຕົ້ນ. ຈະເລີນມາໄດ້ 30 ປີ ຄັນທຽບເປັນກຸສົນນີ້ຫຼາຍບໍ່ ແມ່ອອກນ້ອຍວ່າ? ສ່ຽວເວລາແມ້ພຽງດີດນິ້ວມືໜຶ່ງກໍບໍ່ທຳມະດາແລ້ວແມ່ນບໍ່? ແຕ່ນີ້ 30 ປີເນາະ 30 ປີ ແຕ່ວ່າຕອນໃກ້ຕາຍ ເກີດຕຳໜິສາສະໜາ. ເອ ສາສະໜານີ້ນີ້ ບໍ່ແມ່ນສາສະໜານຳອອກຈາກທຸກບໍ? ເບິ່ງດູນີ້ ຂ້ອຍຈະເລີນກາຍະຄະຕາສະຕິມາ 30 ປີແລ້ວ ນິມິດຂອງສະມາທິກໍຍັງບໍ່ໄດ້. ຊານເຊີນນີ້ຍັງບໍ່ຕ້ອງເວົ້າຮອດເລີຍ ເພິ່ນວ່າ. ບໍ່ແມ່ນສາສະໜານຳອອກຈາກທຸກຕິບໍ? ຄິດໄປຄິດມາຢູ່ຫັ້ນ ຕາຍ ຕາຍໃນຊ່ວງເວລາທີ່ຄິດນັ້ນ ໄປເກີດເປັນຈໍລະເຂ້. ເບິ່ງແມ ແຕ່ເພິ່ນເຮັດບຸນໄວ້ຫຼາຍ ຈະເລີນກາຍະຄະຕາສະຕິນີ້ບໍ່ແມ່ນທຳມະດາ ກຸສົນຫັ້ນນະ. ເປັນເຫດວ່າເປັນຈໍລະເຂ້ໂຕບັກໃຫຍ່ ມີກຳລັງດີ ໄປເກີດໃນອະບາຍ. ອັນທຽບອັນກຸສົນນີ້ກໍຊິສ່ຳນີ້ລະເນາະ ທຽບກັບກາຍະກະຕາສະຕິທີ່ລາວເກີດມານະ ທີ່ລາວເຮັດມາເກີດຂຶ້ນມາຕະຫຼອດ 30 ປີຫັ້ນນະ ແຕ່ວ່າມັນໜ້ອຍດຽວ ມັນຄືພາລາວໄປນະລົກໄດ້ ມັນຄືເປັນໄປໄດ້ຂະໜາດນັ້ນ. ເຮັດເປັນຂໍ້ ຄືເກີດມາແລ້ວ ເອົາຫົວດິນມາວາງກ່ອນ ວາງ ວາງ ເຮັດຫົວເນົ່າ. ບໍ່ແມ່ນງົວເນົ່າ ງົວໃກ້ຈະຕາຍ ງົວປ່ວຍ ແຕ່ວ່າມັນຢູ່ຕິດປາກຄອກ ມັນກໍເລີຍຕ້ອງຖືກດັນອອກກ່ອນ. ລະວັງເດີ້ພວກເຮົາກໍໄດ້. ເຮົາກໍເລີຍຈຳເປັນຕ້ອງເຮັດດີຕະຫຼອດ ບໍ່ຮູ້ວ່າຕອນໃດຊິຕາຍ ແມ່ນບໍ່? ຄືກັນເລີຍແມ່ນບໍ່? ອາດຕະມາໄດ້ເຄີຍເວົ້າເລື່ອງຂອງພະອົງໜຶ່ງເພິ່ນບວດແມ່ນບໍ່? ເພິ່ນບວດມາແລ້ວນະ ພໍ່ເພິ່ນນີ້ນະ ເປັນນາຍພານ ຢາກໃຫ້ພໍ່ນີ້ບວດ ໄປກ່ອມພໍ່ ເຫັນແລ້ວວ່າມັນ ພໍ່ໄປນະລົກແນ່ນອນ ຄັນປ່ອຍໄວ້ແບບນີ້. ກ່ອມແລ້ວກ່ອມອີກ ກ່ອມແລ້ວກ່ອມອີກ ກ່ອມພໍ່ບວດນະ ປາກົດວ່າພໍ່ບໍ່ບວດ ແລ້ວກໍບໍ່ເລີກບໍ່ແລ້ວ ແລ້ວກໍໄດ້ໄປເວົ້າຄັ້ງແລ້ວຄັ້ງເລົ່າ ຄັ້ງແລ້ວຄັ້ງເລົ່າ ສຸດທ້າຍພໍ່ຍອມບວດ. ບວດໄດ້ບໍ່ດົນ ກຳລັງໃກ້ຈະຕາຍ ຫຼັບຕາລົງແລ້ວເຫັນໝາດຳໂຕບັກໃຫຍ່ຫຼາຍ ເຫັນແປວໄຟລຸກໂລນຢູ່ ໂອ້ຍ ຊ່ອຍແດ່ ຊ່ອຍແດ່ ຊ່ອຍແດ່ຢູ່. ເພິ່ນຮູ້ແລ້ວ ເພິ່ນສຶກສາທຳມະມາເນາະ ຟ້າວໄປສັ່ນເອົາ ຟ້າວໄປສັ່ນເອົາພໍ່ ສັ່ນເອົາພໍ່ ພໍ່ສະຕິມາຄືນ ໃຫ້ຄົນຍົກຕຽງອອກໄປ ຫັນໜ້າໄປຫາເຈດີເລີຍ ເອົາພວງມາໄລ ເອົາດອກໄມ້ໃຫ້ ພໍ່ເອີຍ ຫຼວງພໍ່ນີ້ເດີ ເປັນດອກໄມ້ສຳລັບເຈົ້າເດີ ເປັນດອກໄມ້ສຳລັບເຈົ້າ. ເພາະວ່າພໍ່ເພິ່ນນີ້ຂ້າສັດມາຫຼາຍສິບປີ 40-50 ປີ ເຮັດຢູ່ມາແບບນີ້ ຂ້າສັດມາ. ພໍ່ເພິ່ນກໍເຮັດຕາມທີ່ພະລູກບອກ ພະລູກກໍເອົາດອກໄມ້ໃຫ້ ເພິ່ນກໍຍົກດອກໄມ້ຂຶ້ນບູຊາ ນ້ອມນຶກເຖິງຄຸນພະພຸດທະເຈົ້າ ໃຫ້ຄົນເອົາໄປວາງໄວ້ບູຊາເຈດີ. ມື້ໜຶ່ງປາກົດວ່າພາບຂອງນາງຟ້າຂີ່ລາຊະລົດມາເຕັມຢູ່ເລີຍ ກໍເລີຍໄລ່ພະລູກ ອອກໄປ ອອກໄປ ໂຍມແມ່ເຈົ້າມາແລ້ວ ໂຍມແມ່ເຈົ້າມາແລ້ວ. ເວົ້າບໍ່ດົນກໍໃຈຂາດຕາຍ ໄປເກີດເປັນເທວະດາ ໄປເກີດເປັນເທວະດາເລີຍ. ສະນັ້ນບຸນຕອນໃກ້ຕາຍນີ້ນະ ມັນສົ່ງຜົນ ນີ້ແຫຼະເອີ້ນວ່າອາສັນນະກຳ ກຳທີ່ເຮັດຕອນໃກ້ຕາຍ. ເວລາທີ່ພວກເຮົາ ຍາດຕິກາວົງສາພວກເຮົາປ່ວຍໄຂ້ ໄປຢ້ຽມໄປຢາມ ບໍ່ຕ້ອງເຮັດແນວອື່ນ ຫາອຸບາຍໃຫ້ເຂົາເຮັດບຸນ ນິມົນພະໄປເທດໃຫ້ຟັງບໍ ນິມົນພະໄປແລ້ວໃຫ້ເຂົາໄດ້ໃຫ້ທານບໍ ໄດ້ຮັກສາ ໄດ້ສະມາທານສີນບໍ ຈັ່ງຊີ້ ໃຫ້ໃຈເຂົາເປັນບຸນ ຫຼືວ່າໃຫ້ເຂົານຶກເຖິງບຸນເກົ່າເຂົາ. ເຖິງແມ່ນວ່າເຂົາບໍ່ໄດ້ເຮັດບຸນເລີຍໃນເວລາໃກ້ຕາຍ ໃຫ້ເຂົານຶກເຖິງຄວາມດີທີ່ເຂົາເຄີຍເຮັດຜ່ານມາຫັ້ນ ກໍໄປສະຫວັນໄດ້. ນີ້ເອີ້ນວ່າຕອນໃກ້ຕາຍ ເອີ້ນວ່າອາສັນນະກຳເນາະ. ຕໍ່ໄປບາດນີ້ ອາຈິນນະກຳ ອາຈິນນະກຳ ເຄີຍໄດ້ຍິນບໍ່ ເຮົາເວົ້າກັນ ເຮັດຈົນເປັນອາຈິນ ເຮັດຈົນເປັນອາຈິນ. ຄຳວ່າເຮັດຈົນເປັນອາຈິນກໍຄືເຮັດຢູ່ເລື້ອຍໆ ເຮັດແທ້ເຮັດວ່າ ເຈົ້າເຮັດຫຍັງດຸລະບາດນີ້ ເຈົ້າຂ້າສັດດຸ ກໍນັ້ນແຫຼະເປັນອາຈິນນະກຳຂອງເຈົ້າ. ເຈົ້າລັກຊັບດຸ ກໍນັ້ນເປັນອາຈິນນະກຳຂອງເຈົ້າ ແມ່ນບໍ່? ເຈົ້າປະພຶດຜິດໃນກາມ ເຈົ້າເວົ້າຕົວະ ເຈົ້າດື່ມນ້ຳເມົາ ອີ່ຫຍັງດຸໆ ກໍເປັນອາຈິນນະກຳຂອງເຈົ້າ. ຕົງກັນຂ້າມ ບາດນີ້ເຈົ້າໃຫ້ທານດຸ ນີ້ເປັນອາຈິນນະກຳ. ເຈົ້າຮັກສາສີນ ເຈົ້າຟັງທຳ ເຈົ້າເຄົາລົບນົບນອບຕໍ່ພໍ່ແມ່ ລ້ຽງດູພໍ່ແມ່ດຸໆ ເຮັດດຸໆຢູ່ເປັນ ນັ້ນກໍເປັນອາຈິນນະກຳຂອງເຈົ້າ. ຄັນບໍ່ມີຄະລຸກຳ ບໍ່ມີອາສັນນະກຳ ອາຈິນນະກຳນີ້ແຫຼະ ມັນຈະໄດ້ໂອກາດສົ່ງຜົນ. ເພາະວ່າປາກົດວ່າພວກເຮົານີ້ນະ ເຮັດອີ່ຫຍັງດຸ ພວກເຮົານຶກເຖິງສິ່ງນັ້ນໄດ້ດຸ ແມ່ນບໍ່? ນຶກເຖິງສິ່ງນັ້ນໄດ້ດຸ ຫັ້ນເນາະ. ນີ້ເອີ້ນວ່າອາຈິນນະກຳ ເປັນບຸນກໍຕາມ ເປັນບາບກໍຕາມ. ສຸດທ້າຍນີ້ລະ ກະຕັດຕາກຳ ຄືເວົ້າໃຫ້ຟັງເມື່ອກີ້ນີ້ແຫຼະ ເຮັດໄປແລ້ວກໍແລ້ວ ບໍ່ໄດ້ໃສ່ເອົາຈິດໃສ່ໃຈນຳຢູ່ໃສ ໄປ ໄປໃຫ້ທານນຳກັນເຖົ້າໆເອີຍ ໄປກໍໄປ ໄປແລ້ວກໍມາແລ້ວກໍລືມເລີຍ ບໍ່ໄດ້ສົນໃຈມັນເລີຍ. ມັນບໍ່ແມ່ນເລື່ອງທີ່ສ້າງຄວາມປື້ມປີຕິຍິນດີຈົນລືມບໍ່ໄດ້ຕິ. ຫຼືວ່າເຮັດບຸນນຳບໍ່ ມື້ນີ້ນະ ເຂົາຊິໄປຖວາຍຜ້າປ່າເດ້ ເອົາບັນຊີມາ ກົດໃຫ້ ຈິງ 5 ລ້ານ 10 ລ້ານກໍວ່າໄປ ແລ້ວກໍແລ້ວ. ອັນນີ້ເອີ້ນວ່າກະຕັດຕາກຳ ກຳທີ່ບໍ່ໄດ້ໜັກ ບໍ່ໄດ້ແໜ້ນ ບໍ່ໄດ້ເຮັດເລື້ອຍໆ ບໍ່ແມ່ນອາສັນນະກຳອີກ ເຮັດແລ້ວກໍແລ້ວ. ຝ່າຍອະກຸສົນຄືກັນ ຍ່າງລົງກ່ອນມາ ໂອ້ຍ ຍຸງນີ້ກໍໄດ້ ກໍແລ້ວ ກໍບໍ່ໄດ້ໄປຄິດອີ່ຫຍັງນຳມັນອີກ. ເອີ້ນວ່າກະຕັດຕາກຳ. ໄປເຫັນໝາກຫຸ່ງໝູ່ຢູ່ສວນ ຫຼຽວຊ້າຍຫຼຽວຂວາບໍ່ເຫັນ ໄປຕຳກ່ອນ ລັກໄປ ຕຳກິນແລ້ວກໍແລ້ວ ບໍ່ໄດ້ເຮັດຫຍັງເລີຍ. ອັນນີ້ເອີ້ນວ່າກະຕັດຕາກຳ ເຮັດແລ້ວກໍລືມໄປເລີຍ ບໍ່ໄດ້ແມ່ນອີ່ຫຍັງທີ່ໜັກແໜ້ນອີ່ຫຍັງ ແຕ່ກໍບໍ່ໄດ້ເຮັດດຸໆອີກ ດົນໆຈັ່ງມີເທື່ອໜຶ່ງ ເອີ້ນວ່າກະຕັດຕາກຳ. ຫາກວ່າຄະລຸກຳມີຢູ່ ຄະລຸກຳຈະຕ້ອງສົ່ງຜົນ ແຕ່ເມື່ອຄະລຸກຳບໍ່ມີ ທີ່ນີ້ເປັນຄາວຂອງອາສັນນະກຳ. ຫາກອາສັນນະກຳກໍບໍ່ມີປາກົດມາຕອນນັ້ນນະ ຄວາມດີຄວາມຊົ່ວກໍບໍ່ໄດ້ປາກົດມາຕອນນັ້ນເລີຍ ບໍ່ໄດ້ເຮັດ ບໍ່ໄດ້ປາລົບເຮັດໃນຕອນໃກ້ຕາຍຫັ້ນ ກໍຢູ່ຊື່ໆທຳມະດາຊີ້ນະ ແລ້ວກໍບໍ່ມີບາດນີ້ ອາຈິນນະກຳມາແລ້ວບາດນີ້. ສິ່ງໃດກໍຕາມໄປເຮັດດຸໆ ມັນຈະໄດ້ໂອກາດສົ່ງຜົນບາດນີ້. ຈິນນະກຳ ຂ້ອຍບໍ່ເຄີຍເຮັດອີ່ຫຍັງດຸ ຂ້ອຍກໍເຮັດໄປທຸກຢ່າງ ແບບໃຊ້ຊີວິດແບບ ເຂົາເອີ້ນເລື້ອຍໆ ເຂົາເອີ້ນເນາະ ແບບສະບາຍໆ ຊິວໆ ເຂົາບອກວ່າຫັ້ນນະ ບໍ່ມີອີ່ຫຍັງທີ່ເພິ່ນຈະເຮັດແບບໜັກແໜ້ນ ແບບດຸໆອີ່ຫຍັງເລີຍ. ຄັນແບບນີ້ກໍນີ້ແຫຼະ ເຖິງໂອກາດມັນແລ້ວບາດນີ້ ກະຕັດຕາກຳໄດ້ໂອກາດສົ່ງຜົນ. ແຕ່ເພິ່ນກໍອະທິບາຍວ່າ ບໍ່ແມ່ນແຕ່ກຳເຮັດຕອນໃກ້ຕາຍເທົ່ານັ້ນໃດ ແມ້ແຕ່ກຳທີ່ລະລຶກເອົາຕອນໃກ້ຕາຍ ກໍສົງເຄາະເປັນອາສັນນະກຳນີ້. ເຈົ້າກັບໄປລະລຶກໄດ້ຕອນເຈົ້າຂ້າໝາ ເອົາໄຟໄປລົນແມວ ຄືຜູ້ໃດກໍເວົ້າມື້ນັ້ນນະ ເພິ່ນວ່າ ຂ້ານ້ອຍນີ້ນະ ເອົາຈັບແມວມາໂຕເປັນໆ ແລ້ວກໍຊັງມັນ ແລ້ວກໍເລີຍເອົາແມວໄປເຜົາແລ້ວ ເພິ່ນວ່າ. ຍັງຄິດໄດ້ ຍັງຄິດຮອດມັນຢູ່ຊຸມື້ນີ້ ກໍເລີຍມາພະຍາຍາມມັນ ທີ່ຈະເຫັນແມວເທົ່າໃດກໍຈະເອົາໄປປ່ອຍ ຫຼືວ່າມັນປ່ວຍກໍຊ່ອຍມັນ ຫຼືວ່າມັນຕາຍກໍເອົາມັນໄປຝັງ ເພິ່ນວ່າ. ຢາກຈະໄປລ້າງກຳເກົ່າ ບໍ່ມີທາງດອກ ບໍ່ມີທາງຈະລ້າງໄດ້ດອກ. ສິ່ງທີ່ເຈົ້າຄວນເຮັດຄືເຈົ້າບໍ່ຕ້ອງຄິດຮອດມັນ ພໍແລ້ວ. ແຕ່ດັນມາຄິດຫາມັນຕອນໃກ້ຕາຍ ຄິດລະອອກບໍ່ໄດ້ບາດນີ້ ຄິດລະຖອນມັນອອກບໍ່ໄດ້ ຄິດລະຄິດກໍວົນຢູ່ຫັ້ນແຫຼະ ວົນຢູ່ຫັ້ນຕອນໃກ້ຕາຍ ອະບາຍຫັ້ນແຫຼະ ຄັນແບບນີ້. ຕົງກັນຂ້າມນີ້ລະ ແມ່ເອິງເຄີຍໄປປະຕິບັດທຳແລ້ວ ຮັກສາສິນ ຮັກສາອຸໂບສົດ ໄດ້ຖວາຍທານນຳໝູ່ ຕອນນັ້ນໂຕເພິ່ນມີສິນດີ ໄດ້ຖວາຍທານກັບພະສົງຕອນນັ້ນ ນຶກໄດ້ ໂອ້ ມື້ນັ້ນຂ້ອຍໄປເຮັດບຸນເນາະ ຢູ່ວັດສະພານທອງໃຕ້ນີ້ເນາະ ສົມມຸດຊັ້ນເນາະ ນຶກຢູ່ແບບນີ້ ຕາຍ. ອັນນີ້ກໍເອີ້ນວ່າອາສັນນະກຳເກີດຂຶ້ນໄດ້ ກໍໄປສູ່ສຸຄະຕິໂລກສະຫວັນ ສົງເຄາະໄດ້ ໂຕນີ້ສົງເຄາະໄດ້ເນາະ. ສະນັ້ນ ກຳສີ່ຢ່າງນີ້ແຫຼະເອີ້ນວ່າກຳໂດຍລຳດັບການໃຫ້ຜົນ. ເພາະວ່າກຳກັບອາຈິນນະກຳ ແຕ່ລະອັນເປັນເຫດປັດໄຈໃນມີຄະລຸກຳນັ້ນ ມັນນ້ອຍເຮັດແຕ່ສິ່ງທີ່ເປັນກຸສົນ ກຸສົນ ກຸສົນ ແຕ່ເປັນອາຈິນນະ ເຊັ່ນເຂົາເອົາມ່ວນວ່າທີ່ການກະທຳທີ່ມັນກໍສົ່ງຜົນໃຫ້ມີລັກສະນະທີ່ໂອກາດທີ່ຈະເປັນກຸສົນໄດ້ງ່າຍ ມີຄະລຸກຳທີ່ຈະເປັນກຸສົນ. ແມ່ນ ເກື້ອກູນກັນໄດ້ ເວົ້າເກື້ອກູນກັນໄດ້ ເກື້ອກູນກັນໄດ້. ສິ່ງໃດທີ່ເຮົາເຮັດເລື້ອຍໆນີ້ເນາະ ມັນກໍຈະເປັນແຮງຜັກດັນໃຫ້ກຸສົນລະທຳທີ່ຍິ່ງໆຂຶ້ນເກີດຂຶ້ນໄດ້. ໃນທາງກັບກັນຄືກັນ ຂ້າຄົນຢູ່ດຸໆ ຂ້າສັດຢູ່ດຸໆ ກໍຈະເປັນປັດໄຈໃຫ້ເຈົ້າຂ້າຄົນໄດ້. ສຸດທ້າຍເຈົ້າເປັນປັດໄຈຂ້າພໍ່ຂ້າແມ່ກໍຍັງໄດ້ ບາງຄົນແມ່ນບໍ່? ມັນກໍເປັນປັດໄຈແບບນັ້ນແຫຼະເນາະ. ມີຜູ້ໃດສົງໄສບໍ່? ກຳໂດຍລຳດັບການໃຫ້ຜົນ ແຈ່ມແຈ້ງໝົດແມ່ນບໍ່ແມ່ໄລ? ແຈ່ມແຈ້ງຂະໜາດແມ່ນບໍ່? ໂອ້ ແມ່ອຶ້ງຕົກໃຈເລີຍ ແມ່ໄລບອກວ່າ ໂດຍ ແຈ່ມແຈ້ງ. ກັບໄປເຮັດມາກັບໄດ້ ສົງໄສວ່າໝົດສິ້ນໝົດໂອກາດ ບໍ່ມີໂອກາດເຮັດກຳດີຄືເລີຍ. ແມ່ອອກນົດພາປຶ້ມລົງບັດນີ້ ອາທິບາຍ. ບໍ່ແມ່ນເຮັດຄວາມດີບໍ່ໄດ້ ແຕ່ຈະເລີນຊານບໍ່ໄດ້. ຈະເລີນຊານບໍ່ໄດ້. ຄວາມດີອັນອື່ນສາມາດເຮັດໄດ້ເບິດ. ຍັງໃຫ້ທານໄດ້ປົກກະຕິ ເຖິງຂ້າແມ່ຂ້າພໍ່ແລ້ວກໍຕາມ. ຍັງຕັ້ງໃຈຮັກສາສິນໄດ້ປົກກະຕິ. ຍັງໄປຈະເລີນພາວະນາເບື້ອງຕົ້ນ ເຮັດຈິດໃຈໃຫ້ມີເມດຕາກະລຸນາໄດ້ປົກກະຕິ. ຍັງເຮັດຮັກສາອຸໂບສົດ ຟັງທຳອີ່ຫຍັງໄດ້ປົກກະຕິເບິດເລີຍ ແຕ່ວ່າຈະເລີນຊານບໍ່ໄດ້ລະ. ຊິໄປເວົ້າຮອດຫຍັງໂສດາບັນ? ຊິໄປເວົ້າຫຍັງໂສດາບັນ? ຊານກໍຍັງບໍ່ໄດ້ນະ ດຽວນີ້ນະ. ຈັ່ງໃດກໍໄປນະລົກນະ ດຽວນີ້. ເຮັດດີປານໃດກໍໄປນະລົກ. ແຕ່ວ່າມັນບໍ່ເຄີຍຖິ້ມເດ້ ຄຸນງາມຄວາມດີ. ຄຸນງາມຄວາມດີມັນກໍຍັງຈະສົ່ງຜົນເຈົ້າຫຼັງຈາກເຈົ້າພົ້ນຈາກນະລົກ. ມັນພາເຈົ້າໄປສູ່ສຸຄະຕິໂລກສະຫວັນເນາະ. ກຳທີ່ເຈົ້າເຮັດໃນປັດຈຸບັນ ເອົ້າ ສົມມຸດອາຈານນີ້ນະ ດັນໄປຫຼົງຂ້າແມ່ໄປກ່ອນແຫຼະ ແຕ່ພາຍຫຼັງມາກັບໂຕກັບໃຈ ຮູ້ວ່າມັນເປັນຄວາມບໍ່ດີ ປະພຶດໂຕຂຶ້ນໃໝ່ ມາເຮັດແຕ່ແນວດີຈົນຕະຫຼອດຊີວິດ. ແຕ່ວ່າອາຈານກໍໄປສະຫວັນບໍ່ໄດ້ ມາເປັນມະນຸດບໍ່ໄດ້ ຕ້ອງເຂົ້າເຖິງນະລົກເທົ່ານັ້ນ. ແຕ່ວ່າສິ່ງທີ່ເຮັດມາຕະຫຼອດຊາດນີ້ນະ ໃນຄຸນງາມຄວາມດີກໍຕາມ ຄວາມຊົ່ວກໍຕາມ ມັນຍັງສາມາດບັນດານສຸກບັນດານທຸກໃນພົບຕໍ່ໄປພຸ້ນ. ແຕ່ບຸນນັ້ນບໍ່ສາມາດຈະຫ້າມນະລົກໄດ້ ເພາະມັນມີກຳໜັກ. ກຳໜັກນີ້ມັນຂວາງກັ້ນທຸກຢ່າງເອົາໄວ້ແລ້ວວ່າ ຂ້ອຍຕ້ອງເປັນຜູ້ສົ່ງຜົນ. ເຂົ້າໃຈ? ອໍ ບໍ່ແມ່ນແຕ່ຊາດນັ້ນ ສະເພາະຊາດນັ້ນ. ສົມມຸດແມ່ແປມຊາດນີ້ນີ້ນະ ແມ່ແປມຫຼົງເອົາ ແມ່ໃສ່ອອກຊີເຈນຢູ່ ເຈັບມະເຮັງອັນເຕົ້ານົມກັບອັນນັ້ນແມ່ຫັ້ນນະ. ເຮົາລີ້ຕົນແມ່ ໝໍເອີຍ ເອົາ ໝໍ ເຮັດໃຫ້ເພິ່ນຕາຍໃຫ້ແລ້ວຊະໝໍເອີຍ ຖອດອອກຊີເຈນຊະ ເອົາຢາກິນໃຫ້ເພິ່ນຕາຍຊະ ຂ້ອຍອີ່ຕົນເພິ່ນນະ. ເຈົ້າຂ້າແມ່ ເຈົ້າຂ້າແມ່ໄປນີ້ ເຈົ້າຕ້ອງຕົກນະລົກ ຕ້ອງອະເວຈີ. ເຖິງເຈົ້າຈະອີ່ຕົນເພິ່ນກໍຢ່າເບື້ອງຕົ້ນ ແຕ່ເຈົ້າບໍ່ພໍໃຈ ໂທສະເຈົ້ານີ້ນະ ເຈົ້າບໍ່ພໍໃຈທີ່ຈະເຫັນເພິ່ນເປັນແນວນັ້ນ. ສົມມຸດແບບນີ້ນະ ບໍ່ໄດ້ໝາຍຄວາມວ່າຊາດຕໍ່ໄປພຸ້ນກໍຈະຂວາງກັ້ນ ບໍ່ແມ່ນໃດ. ຊາດນັ້ນຕະຫຼອດຊາດນີ້ ຈັ່ງໃດແມ່ແປມກໍບໍ່ສາມາດຈະເລີນຊານໄດ້ອີກແລ້ວ. ໄດ້ເຮັດບຸນອັນອື່ນໄດ້ປົກກະຕິບໍ່? ໄດ້. ໃຫ້ທານໄດ້ປົກກະຕິ ເປັນບຸນບໍ່? ເປັນ. ເປັນບຸນປະກອບດ້ວຍປັນຍາບໍ່? ເປັນ. ຮັກສາສິນໄດ້ບໍ່? ໄດ້. ຮັກສາອຸໂບສົດໄດ້ບໍ່? ໄດ້. ຟັງທຳໃຫ້ເຂົ້າໃຈແຈ່ມແຈ້ງໄດ້ບໍ່? ໄດ້ໝົດ. ແຕ່ວ່າຈະເລີນຊານບໍ່ໄດ້ ໃນຊາດນັ້ນເທົ່ານັ້ນ. ແຕ່ຊາດຕໍ່ໄປ ພົ້ນຈາກນະລົກອະເວຈີນີ້ແຫຼະນະ ຄືພະໂມກຄັນລານະເດ້. ຢ່າວ່າແຕ່ຊານເລີຍ ອັກຄະສາວົກ ສາວົກປາລະມີຍານກໍບັນລຸໄດ້ຄືເກົ່າຫັ້ນນະ. ຊາດຕໍ່ໄປແລ້ວບໍ່ມີການຫ້າມ ຫ້າມສະເພາະຊາດນັ້ນໆເທົ່ານັ້ນ. ແຕ່ບໍ່ຕ້ອງເອົາຊາດອື່ນມາທັບຖົມມານັ້ນກັນໃຫ້ງົງເດ້ ບໍ່ແມ່ນເດ້ ບໍ່ແມ່ນ. ຟັງທັນບໍ່ ແມ່ໝອນ? ອັນນັ້ນບໍ່ມີເຈດຕະນາຂ້າ ເຮົາຕ້ອງບອກເບິ່ງເຈດຕະນາຂ້ານຳ. ອັນນັ້ນຄືເຮົາກໍຮູ້ແລ້ວວ່າຈັ່ງໃດພໍ່ແມ່ກໍບໍ່ລອດແລ້ວ. ຄັນເພິ່ນຊິເສຍແທ້ກໍໃຫ້ເພິ່ນໄປເສຍຢູ່ເຮືອນຢູ່ຊານເຮົາເອົາຊະ. ໃຫ້ເພິ່ນເມືອເສຍຢູ່ເຮືອນຊານ ບາງເທື່ອໃຈເພິ່ນຍັງດີ ລູກເຕົ້າຫຼານເຫຼນມາເຝົ້າມາ ມັນຄົນລະເຈດຕະນາກັນເລີຍເດ້. ອັນນີ້ເຈົ້າອີ່ຕົນເພິ່ນເອງ ໂອ້ຍ ອີ່ຕົນລາວຫຼາຍໂພດ. ເບື້ອງຕົ້ນເປັນກະລຸນາ ຕໍ່ໄປເປັນໂທສະ. ຕາຍໃຫ້ມັນແລ້ວຊະແມ່ເອີຍ ເຈົ້າຈັ່ງຈະບໍ່ທຸກທໍລະມານຫຼາຍ. ເຫັນບໍ່ ເຂົາມັກລົງໃນໂລກໂຊຊຽວອະ ໄປດີແລ້ວແຫຼະ ໄປບ່ອນເຂົ້າບໍ່ໄດ້ຫາ ປາບໍ່ໄດ້ຊື້ພຸ້ນເດີ ໄປດີຊະ ບໍ່ຕ້ອງທຸກທໍລະມານອີກແລ້ວ. ເຮົາມັກເວົ້າແບບນີ້ເນາະ. ອັນນີ້ຄືກັນ ຢ້ານແມ່ນີ້ທໍລະມານດົນ ພໍ່ທໍລະມານດົນລະ ໄປຖອດອອກຊີເຈນເພິ່ນຊະ ຮູ້ແລ້ວວ່າຖອດແລ້ວຈະຕາຍ ແຕ່ກໍຖອດຊະ ເຈດຕະນາຢາກໃຫ້ເພິ່ນຕາຍນະ. ເຈດຕະນາຄົນລະອັນ ເຈດຕະນາທີ່ແມ່ໝອນເວົ້ານີ້ຄືບໍ່ໄດ້ມີເຈດຕະນາຢາກໃຫ້ເພິ່ນຕາຍ ຢາກເອົາເພິ່ນເມືອເຮືອນ. ຄັນເພິ່ນຊິເສຍແທ້ກໍເສຍຢູ່ເຮືອນເຮົາ ກໍຍັງໄຄກວ່າບ່ອນອື່ນ ໃຫ້ລູກໃຫ້ຫຼານໄດ້ມາເຫັນ ໄດ້ມາພ້ອມໜ້າພ້ອມຕາ. ຄັນເພິ່ນເຫັນລູກເຫັນຫຼານແລ້ວກໍອາດຈະໃຈດີບໍ ຕາຍໄປແລ້ວກໍໄປສູ່ສຸຄະຕິໂລກສະຫວັນບໍ ຈັ່ງຊີ້ ນີ້ກໍມີ ເຫັນບໍ່? ຢູ່ທີ່ເຈດຕະນາເດ້. ອາດຕະມາເຄີຍຟັງອາຈານອົງໜຶ່ງເທດ ເພິ່ນບອກວ່າກາລຸນຍະຄາດບໍ່ເປັນບາບ ເພິ່ນວ່າ ກາລຸນຍະຄາດ. ຄຳວ່າກາລຸນຍະຄາດນີ້ ຂ້າດ້ວຍກະລຸນາ. ອີ່ຕົນເຂົາຫັ້ນນະ ວ່າຊັ້ນເດ້ ຂ້າແລ້ວບໍ່ເປັນບາບ ວ່າຊັ້ນ. ໂອ້ ອະທິບາຍຂະໜາດນັ້ນ ດັນເປັນພະດັງອີກບັດນີ້. ບໍ່ແມ່ນດັງທຳມະດາ ດັງລະດັບປະເທດບັດນີ້ ຂອງໄທຫັ້ນນະ. ກາລຸນຍະຄາດບໍ່ເປັນບາບ. ໂອ້ ແບບນີ້ກໍຍັງເວົ້າບັດນີ້. ບາບມັນບໍ່ໄດ້ຢູ່ບ່ອນອື່ນ ມັນຢູ່ທີ່ເຈດຕະນາບໍ່ດີນີ້ນະ. ດຽວນີ້ເຈົ້າຢາກໃຫ້ເຂົາຕາຍ ຍັງກໍບໍ່ເປັນບາບດຽວນີ້. ແມ່ນຢູ່ ເຈົ້າອີ່ຕົນເຂົາເປັນກະລຸນາເບື້ອງຕົ້ນນີ້ນະ ແມ່ນບໍ່? ແຕ່ກະລຸນາກັບໂທສະມັນໃກ້ກັນເດ້. ໃຈທີ່ຈະເຫັນເຂົາເປັນແບບນີ້ ອັນນີ້ໂທສະເລີຍເດ້. ເຈົ້າລະໄປຂ້າເຂົາຊະ. ສົມມຸດມັງກອນໄປສູ້ຮົບກັບໝູ່ ເປັນທະຫານນຳກັນ ໝູ່ຮັກໝູ່ແພງເອົາວ່າຖືກເຂົາຍິງ ດີ້ນດອບໆໆໆຊິຕາຍ. ມັງກອນທົນບໍ່ໄຫວ ໂອ້ຍ ເຫັນໝູ່ທໍລະມານນີ້ຂ້ອຍບໍ່ໄຫວ ຈັບປືນມາແນໃສ່ຫົວໝູ່ແລ້ວຍິງຕຸ້ມເອົາ ໃຫ້ເຂົາໄປຊະ. ຖາມວ່າເປັນບຸນຫຼືເປັນບາບໃຈມັງກອນຕອນນັ້ນ? ຖ້າບາບນັ້ນແຫຼະ ເຈດຕະນາຂ້າ ໂທສະ ໂທສະ ຢາກໃຫ້ເຂົາຕາຍ. ຄວາມປະສົງໃຫ້ເຂົາຕາຍຄືໂທສະນັ້ນແຫຼະ. ແມ່ນ ລົງມືຂ້າ ໂທສະລ້ວນໆເລີຍ. ສະນັ້ນເດີ ຄັນເຂົາເວົ້າຈັ່ງໃດກໍຢ່າເດີ ເຮົາຕ້ອງມາເບິ່ງເຈດຕະນາໃຫ້ດີເດ້. ການຂ້າບໍ່ເຄີຍເປັນຄວາມດີ. ໂດຍທີ່ສຸດແມ້ແຕ່ອາຈານເຄີຍເວົ້າສູ່ຟັງແມ່ນບໍ່ລະ? ພວກພະຍາມະຫາກະສັດນີ້ ເຂົາເຈົ້ານອນຢູ່ເທິງຕຽງທອງຄຳ ມີນາງສະໜົມບຳລຸງບຳເລີດ້ວຍເຂົ້ານ້ຳຊຳປາ ດ້ວຍນ້ຳເມົາຕ່າງໆ ດີດສີຕີເປົ່າ ຟ້ອນລຳຂັບຮ້ອງໃຫ້ເບິ່ງຢູ່. ແຕ່ເວລາທີ່ມີເຈົ້າພະນັກງານໄປຈັບໂຈນຜູ້ຂ້າຊາວບ້ານມາໄດ້ ເອົາມາໃຫ້ພະລາຊາ, ພະລາຊາກຳລັງມ່ວນຢູ່ແບບນີ້. ລາຊະບຸລຸດບອກວ່າ ຄົນຜູ້ນີ້ຂ້າມານດາບິດາ, ຄົນຜູ້ນີ້ຂ້າຊາວບ້ານເປັນໂຈນປຸ້ນບ້ານປຸ້ນເມືອງ, ຂໍພະອົງຈົ່ງສັ່ງລົງໂທດ. ພະລາຊາກຳລັງມ່ວນຊື່ນຢູ່ນີ້ນະ, ຢຸດມາເບິ່ງ, ເອົາມັນໄປປະຫານ. ໂທສະຢູ່ດີ. ຕ່າງແຕ່ວ່າມັນຈະໂທສະແຮງຫຼືໂທສະບໍ່ແຮງກັນ. ແຕ່ຈັ່ງໃດກໍຕ້ອງໂທສະເນາະ. ບໍ່ມີເດີ ກາລຸນຍະຄາດເປັນບຸນນະເດີ. ຕອນກະລຸນາເປັນບຸນໄດ້, ຕອນຄາດນະ ຄືຕອນຂ້ານະ ມັນບໍ່ເປັນບຸນ. ຄົນລະຊ່ວງກັນ ຄົນລະຕອນ. ເຮົາກໍເວົ້າມາທັງໝົດ ເວົ້າສົງສານທັງໝົດລະນີ້. ກະລຸນາຄືສົງສານນີ້ແຫຼະ ກະລຸນາ. ນີ້ລາວແບບວ່າລາວ ອີ່ຕົນຫັ້ນເນາະ, ອີ່ຕົນຫັ້ນເປັນກະລຸນາ, ເຮົາກໍເວົ້າກັນຢູ່ນີ້ເດ້. ອີ່ຕົນຫັ້ນກະລຸນາ, ແຕ່ຕອນຂ້າ ຕອນໃຫ້ເຂົາເອົາອອກຫັ້ນນະ ຢາກໃຫ້ເຂົາຕາຍ. ໂອ້ ມັນກໍຄົນລະອັນແທ້ ຄົນລະອັນວ່າແຫຼະ. ຄົນລະອັນ. ບໍ່ແມ່ນ. ກໍຍ້ອນຈັ່ງນີ້ແຫຼະ ຈຶ່ງມາພະຍາຍາມເວົ້າເລື່ອງນີ້ໃຫ້ຟັງວ່າ ໂດຍສະເພາະພວກເຮົານີ້ ພໍ່ແມ່ປ່ວຍນີ້ ຢ່າເຮັດແດ່ ອັນວ່າ ປ່ອຍ ຖອດອອກໃຫ້ລາວຕາຍຊະ ຢ່າເດ້. ຢ່າໄປເຮັດຈັ່ງຊັ້ນເດ້. ບໍ່ໄດ້ເດ້ ບໍ່ໄດ້. ແມ່ນ ເປັນໄປເອງ. ຄັນວ່າໝໍຖາມອະ ແລ້ວແຕ່ໝໍ ແລ້ວແຕ່ດຸນພິນິດຂອງໝໍ. ຄັນວ່າໝໍຄິດວ່າບໍ່ລອດອີ່ຫຍັງ ກໍແລ້ວແຕ່ດຸນລະພິນິດຂອງໝໍ. ຢ່າໃຫ້ຈິດໃຈມັນເກີດຂຶ້ນວ່າ ໃຫ້ເພິ່ນໄປຊະ ເພິ່ນຈັ່ງຊິໄປສະບາຍ. ຢ່າໃຫ້ຄິດແບບນີ້. ຄັນບໍ່ໄດ້ຮຽນທຳມະນີ້ມີໂອກາດອີ່ຫຼີເດ້ ອາດຕະມາວ່າ ມີໂອກາດ. ດັນມີຄູບາອາຈານມາສອນແນວນີ້ອີກນີ້ນະ ວ່າຄັນຂ້າແບບນີ້ບໍ່ເປັນບາບນີ້ນະ ມັນຊິຫຍຸ້ງໂຕນີ້ໃຫ້ພວກເຮົາ. ຄັນເຮົາບໍ່ໄດ້ຮຽນທຳມະແລ້ວ ໂອ້ຍ ຫຍຸ້ງເລີຍລະນີ້. ແມ່ນ. ຄົນລະຕອນກັນແລ້ວ ຄົນລະຕອນກັນ. ຄືເຮົາອີ່ຕົນລູກນີ້ນະ ສົມມຸດມັງກອນມີລູກຊະ ຮັກລູກຫຼາຍ ອີ່ຕົນລູກ ບໍ່ຢາກໃຫ້ລູກໄປຄົບຄົນບໍ່ດີນີ້ນະ ປາກວ່າ ຫາມຶງເອີຍ ມຶງໄປຄົບໝູ່ແບບນັ້ນ ມັນດີທີ່ດີຈັ່ງໃດ? ຄົນລະຕອນບໍ່? ຄົນລະຕອນກັນບໍ່? ຄົນລະຕອນເລີຍອັນນີ້ນະ. ຕ້ອງແບບນີ້ໄດ໋. ບາງເທື່ອແມ່ຮັກລູກ ບໍ່ຢາກໃຫ້ລູກໄປເຮັດແນວບໍ່ດີຫັ້ນນະ ບອກລູກບໍ່ຟັງ ຢ້ານລູກໄປແນວບໍ່ດີ ຊິໄປຕາຍແທ້ລະໄປ. ໄອ້ຕອນເວົ້າໄປນີ້ມັນຮ້າຍເດ້ນີ້ ແຕ່ວ່າອັນຄວາມຈິງລະມາກ່ອນໜ້າຄືກະລຸນາ ອີ່ຕົນລູກ ບໍ່ຢາກໃຫ້ລູກໄປຄົບໝູ່ບໍ່ດີ ໄປເຮັດແນວບໍ່ດີ. ອາຈານເນາະ ແມ່ແປ້ມ ກາລຸນຍາຄາດ ຜູ້ໃດຊິເວົ້າກະຢ່າ ເຮົາຢ່າໄປເຮັດເດັດຂາດເດີ ຢ່າໄປເຮັດເດັດຂາດ. ອ້າວ ຈົບແລ້ວ ແຕ່ວ່າເຮົາຈະມາທວນກ່ອນ. ມື້ນີ້ເຮົາໄດ້ກຳສອງປະເພດ ກຳໂດຍກິດ ແລະ ກຳໂດຍລຳດັບການໃຫ້ຜົນ. ກຳໂດຍກິດມີຫຍັງແດ່? ຊະນົກກຳ ອຸປະຖຳພະກະກຳ ອຸປະປີລິກະກຳ ອຸປະຂາຕະກະກຳ. ຊະນົກກຳ ກຳເຮັດໃຫ້ເກີດ. ອຸປະຖຳພະກະກຳ ກຳເຮັດໃຫ້ ກຳເຂົ້າໄປອຸປະຖຳ ຄືຝ່າຍດຽວກັນ. ອຸປະປີລິກະກຳ ກຳເຂົ້າໄປຕັດຮອນ ແລ້ວກໍໄປ ກຳເຂົ້າໄປບຽດບຽນ ບຽດບຽນຝ່າຍຕົງກັນຂ້າມກັນ. ສ່ວນອຸປະຂາຕະກະກຳ ກຳເຂົ້າໄປຕັດຮອນ. ຄັນວ່າຝ່າຍດີກະມາຄະຕະກຳ ຝ່າຍບໍ່ດີກະອະນັນຕະລິຍະກຳ. ແຕ່ທັງສອງນີ້ ຕົວເອງໄປຕັດ ແລະ ຕົວເອງໃຫ້ຜົນ. ສ່ວນໂລກຸດຕະລະກຳ ຕົວເອງຕັດ ແຕ່ມອບໃຫ້ກຳອື່ນໃຫ້ຜົນເນາະ. ສ່ວນກຳສີ່ປະເພດໂດຍລຳດັບການໃຫ້ຜົນພ້ອມກັນ ຄາລຸກຳ ອາສັນນະກຳ ອາທິນນະກຳ ກະຕັດຕາກຳ. ຄາລຸກຳ ກຳໜັກ ຝ່າຍກຸສົນກໍຄືມາຄະຕະ ໝາຍເຖິງທານ. ຝ່າຍອະກຸສົນກໍອະນັນຕະລິຍະກຳ ມີຂ້າແມ່ເປັນຕົ້ນເນາະ. ບໍ່ມີອາສັນນະກຳ ກຳທີ່ເຮັດຕອນແກ່ຕາຍຈະໄດ້ໂອກາດສົ່ງຜົນ. ຄັນອາສັນນະກຳກໍບໍ່ມີອາທິນນະກຳ ສິ່ງທີ່ເຮັດຢູ່ເນືອງໆຈະໄດ້ໂອກາດ. ແລະ ຫາກວ່າອາທິນນະກຳກໍບໍ່ມີອີ່ຫຍັງທີ່ເພິ່ນເປັນອາທິນແບບຂອງເພິ່ນ ໂດຍຈົນເປັນລັກສະນະພິເສດເພິ່ນນີ້ ກະຕັດຕາກຳໄດ້ໂອກາດສົ່ງຜົນນະ. ອ້າວ ຈົບແລ້ວມື້ນີ້ ແລ້ວຈັ່ງຄ່ອຍມາຕໍ່ກັນອາທິດໜ້າ. ໂອ້ ມັນບໍ່ແມ່ນງ່າຍເດ້ນີ້ເນາະ. ກ່ອນທີ່ຈະເລີກລາກັນ ເຮົາກໍມາແບ່ງບຸນອຸທິດສ່ວນກຸສົນ ແຜ່ເມດຕາກ່ອນເນາະ.